ກໍຂໍຈະເລີນພອນອອກຕົນຍາດໂຍມທີ່ຮັບຟັງລາຍການທຳມະຕອນເຊົ້າວັນນີ້. ມື້ນີ້ກະເປັນມື້ແຮມ 11 ຄ່ຳເດືອນ 8 ພ.ສ. 2556 ແລ້ວຜູ້ຈັດທຳ ຜູ້ດຳເນີນລາຍການ ຫຼື ຄູບາອາຈານທີ່ມາອອກລາຍການວັນສຸກໃນວັນນີ້ ກໍຄືອາດຕະມາ ພະແກ້ວ ພະຈັນ ຢູ່ກະຕະປັນໂຍ ວັດປ່າດົງໝາກຄາຍ ແລະກໍພະອາຈານ ຫຸມເພັງ ພັນທະສາໂລ ທີ່ຢູ່ວັດປ່ານາທົ່ມນະ ກໍຂໍນະມັດສະການພະອາຈານ. ກາບຂໍຈະເລີນພອນອອກຕົນຍາດໂຍມຜູ້ຟັງຢູ່ທາງບ້ານນະ ທີ່ອາຈານແກ້ວ ພະຈັນເພິ່ນໄດ້ກ່າວໄປເບື້ອງຕົ້ນແລ້ວເນາະ. ອັນ ວັນນີ້ກໍມາເຂົ້າສູ່ລາຍການເລີຍເນາະ ເຂົ້າໃຈເນາະ. ໂດຍ ເພາະວ່າຄຳຖາມອອກຕົນຍາດໂຍມຖາມມາກໍຫຼາຍ ຕັ້ງແຕ່ຄ້າງວັນສຸກພຸ້ນແດ່ ແລ້ວກະກ່ອນຊິເຂົ້າຫ້ອງສົ່ງນີ້ກະມີຄຳຖາມມາແລ້ວ ກະຂໍນິມົນ ທີ່ ອັນນ່າ ວັນສຸກແລ້ວນັ້ນຕອບໄປຮອດຂໍ້ຂອງໜຶ່ງຂອງແມ່ອອກເນາະ ທີ່ເພິ່ນວ່າເຮັດບຸນມາຫຼາຍຄັ້ງ ແຕ່ວ່າຂ້ານ້ອຍມີບັນຫານີ້ ພຸດທະສາສະໜາຄືບໍ່ມາຊ່ວຍແກ້ຂ້ານ້ອຍ ອັນນີ້ກໍຄືໄດ້ຕອບໄປແລ້ວເນາະ ຂ້ານ້ອຍເນາະ. ໂດຍ ມື້ນີ້ມາຂໍ້ທີສາມ ຄົນເຮົານີ້ເລືອກເກີດໄດ້ບໍ່? ນີ້ເທົ່າໃດ? ອັນນີ້ໜ້າສົນໃຈເນາະ ພະອາຈານເນາະ. ໜ້າສົນໃຈ ໜ້າສົນໃຈ ນິມົນອາຈານ. ຫຼາຍໆຄົນນີ້ສົງໄສວ່າ ຄົນເຮົານີ້ເກີດມາແລ້ວມັນບໍ່ຄືກັນ ແລ້ວຢາກໄດ້ມີຄວາມສຸກ ມີຄວາມສວຍງາມ ມີຄວາມຮັ່ງ ຄວາມສົມຫວັງດັ່ງຜູ້ອື່ນນີ້ ມາສົງໄສວ່າເຮົານີ້ ຖ້າວ່າມັນມີຊາດໜ້າຈິງຈັ່ງຊີ້ນະ ເຮົາອີເລືອກເກີດຄືເພິ່ນໄດ້ບໍ່ ຈັ່ງຊີ້ນະ ເພິ່ນຈຶ່ງຖາມມາ ຂ້ານ້ອຍຄິດວ່າຈັ່ງຊັ້ນ. ດັ່ງນັ້ນ ອາດຕະມາຂໍອະນຸຍາດເນາະ ຫຼືວ່າຂໍອະທິບາຍກ່ຽວກັບຄຳຖາມນີ້ເນາະ. ເພິ່ນເວົ້າວ່າຊີວິດຂອງພວກເຮົານີ້ເລືອກເກີດໄດ້ບໍ່ເນາະ? ແຕ່ຖ້າວ່າເປັນພາສາມະນຸດນີ້ ເປັນພາສາທົ່ວໄປເນາະ ອາດຈະບອກວ່າເລືອກເກີດບໍ່ໄດ້. ແຕ່ຖ້າເປັນພາສາທຳນີ້ ຖ້າວ່າພື້ນຖານຂອງເຫດປັດໄຈທີ່ເຮົາເກີດຂຶ້ນມານີ້ ກໍອາດຈະບອກວ່າເລືອກເກີດໄດ້. ເລືອກເກີດໄດ້ຈັ່ງໃດ? ກໍເຂົາບອກວ່າ ຄືພະອາຈານບອກວ່າ ຄົນເຮົານີ້ເນາະ ເກີດມາຈາກຫຍັງ? ກໍເກີດມາຈາກເຫດປັດໄຈ ກໍຄືມີກຳ ໂດຍ ມີກຳສະສົມໄວ້ ສ້າງໄວ້ແຕກຕ່າງກັນ. ດັ່ງນັ້ນ ກຳນີ້ກໍຄືຫຍັງ? ກໍຄືການກະທຳ ອາຈານ. ການກະທຳນີ້ມາຈາກຫຍັງນະ? ກໍຄືເວົ້າແຕ່ລະມື້ນີ້ຂະນ້ອຍ ເຮັດແຕ່ລະມື້ນີ້ລະ ຄິດແຕ່ລະມື້ນີ້ເນາະ. ຖ້າຄິດດີ ເວົ້າດີນະ ກະທຳດີ ກໍເປັນກຸສົລະກຳ ເປັນກຳດີ. ຖ້າເຮັດບໍ່ດີ ຄິດບໍ່ດີ ເວົ້າບໍ່ດີນະ ກໍເປັນອະກຸສົລະກຳມາ. ດັ່ງນັ້ນ ສິ່ງເຫຼົ່ານີ້ຈະເປັນເຊື້ອ ເປັນເຫດ ເປັນປັດໄຈທີ່ສັ່ງສົມໄວ້ໃນໃຈຂອງເຮົາ ເປັນເຊື້ອທີ່ຈະທຳໃຫ້ພວກເຮົານີ້ນະ ໄດ້ມາເກີດພົບພູມນ້ອຍໃຫຍ່ແຕກຕ່າງກັນ. ດັ່ງນັ້ນ ຖ້າຜູ້ໃດສະສົມເຊື້ອເນາະ ແຫ່ງການເປັນຜູ້ໝັ່ນບໍລິຈາກທານນະ ບໍ່ເປັນຄົນຕະໜີຂີ້ໜຽວນະ ຈັ່ງຊີ້ນະ ເປັນຄົນມັກຕັກບາດ ສ້າງນ້ຳທຳບຸນຢູ່ເນືອງນິດເນາະ ກໍຈະທຳໃຫ້ເປັນວິບາກກຳສົ່ງຜົນໃຫ້ມາຮັບເນີ້ຍ ເປັນບຸກຄົນທີ່ເກີດໃນວົງຕະກຸນທີ່ລ່ຳລວຍມີຄວາມສຸກ. ແຕ່ຫາກບຸກຄົນໃດສະສົມສິ່ງທີ່ເປັນຄົນທີ່ຕະໜີຂີ້ໜຽວ ບໍ່ເຊື່ອໃນບາບບຸນຄຸນໂທດເນາະ ບໍ່ເຄີຍບໍລິຈາກທານເລີຍ ເກີດມາກໍຈະທຳໃຫ້ກຳຕົວນັ້ນສົ່ງຜົນໃຫ້ໄປເກີດໃນຊີວິດທີ່ເກີດຄວາມລຳບາກ ຫຼື ເກີດໃນວົງຕະກຸນທີ່ທຸກຍາກຂັດສົນ ຢ່າງເຊັ່ນວ່າ ບາງຄົນເກີດມາໃນພົບນີ້ຊາດນີ້ເນຍ ກໍບາງຄົນກໍເກີດພຸ້ນນະ ຢູ່ບ່ອນໄກໆເນາະ ໄຟຟ້າກໍບໍ່ມີໃຕ້ຈັ່ງຊີ້ນະ ເຮືອນກໍນ້ອຍໆ ລົດກໍຍັງບໍ່ທັນມີຂີ່ ຖະໜົນຫົນທາງກໍລຳບາກເນາະ ເຮືອນຈະຢູ່ກໍລຳບາກເນາະ. ຖ້າບຸກຄົນໃດນະ ເປັນຄົນທີ່ມັກຟັງເທດຟັງທຳ ສຶກສາທຳມະທຳໂມເນາະ ເຂົ້າຫາຄູບາອາຈານ ສຶກສານັກປາດ ຜູ້ຮູ້ສະຫຼາດຫຼັກແຫຼມຕ່າງໆ ຫຼື ນັກບັນດິດທັງຫຼາຍເນາະ ກໍຈະທຳໃຫ້ເກີດມາເປັນຄົນສະຫຼາດຫຼັກແຫຼມຈັ່ງຊີ້ເນາະ. ກໍຫາກເຮົາເປັນຄົນທີ່ບໍ່ເຂົ້າຫາຄູບາອາຈານ ແລ້ວກະມັກປະເພດທີ່ດື່ມສິ່ງຂອງມຶນເມົານີ້ ກະຈະທຳໃຫ້ວິບາກເຮົາເກີດມາແລ້ວເນາະ ກໍຄືວິບາກຄືຜົນເນາະ ເຮົາເກີດມາແລ້ວກະທຳໃຫ້ເປັນຄົນທີ່ສະຕິປັນຍາບໍ່ຄ່ອຍດີຈັ່ງຊີ້ກັນນະ. ຖ້າວ່າເປັນຄົນທີ່ມັກປະຫັດປະຫານຊີວິດຜູ້ອື່ນເນາະ ທຳຮ້າຍຊີວິດຜູ້ອື່ນເນາະ ຂ້າຕີບຽດບຽນຊີວິດຜູ້ອື່ນ ກໍຈະທຳໃຫ້ຊີວິດເກີດຂຶ້ນມາແລ້ວເປັນຄົນທີ່ອາຍຸສັ້ນເນາະ. ຖ້າເຮົາກົງກັນຂ້າມ ຖ້າເຮົາເປັນຄົນມີເມດຕາກະລຸນາ ບໍ່ບຽດບຽນ ບໍ່ຂ້າບໍ່ຕີຊີວິດ ທຳຮ້າຍຜູ້ອື່ນເນາະ ກໍຈະທຳໃຫ້ເປັນບຸກຄົນທີ່ມີອາຍຸຍືນ. ອັນນີ້ຄືຍົກມາເປັນຕົວຢ່າງ. ດັ່ງນັ້ນ ຊີວິດຂອງພວກເຮົານີ້ເກີດຂຶ້ນມານະ ກໍຍ້ອນວ່າວິບາກກຳ ຍ້ອນກຳທີ່ເຮົາສ້າງໄວ້. ດັ່ງນັ້ນ ຖ້າເຮົາຢາກປ່ຽນວິຖີຊີວິດຂອງພວກເຮົາ ພະອາຈານ ເກີດມາ ກໍຕ້ອງປ່ຽນຫຍັງ? ໂດຍ ປ່ຽນທີ່ການກະທຳຂະນ້ອຍ. ໂດຍ ຖ້າປ່ຽນການກະທຳໄດ້ ກໍເລືອກເກີດໄດ້ຢ່າງແນ່ນອນ. ໂດຍ ເພາະວ່າເຮົາເກີດມານັ້ນ ຍ້ອນການກະທຳທັງດີ ແລະ ບໍ່ດີທີ່ເຮົາສ້າງໄວ້ ຈຶ່ງທຳໃຫ້ຊີວິດຂອງພວກເຮົາເກີດມາມີຄວາມສວຍ ຄວາມງາມ ຮູບຮ່າງໜ້າຕາບໍ່ຄືກັນ, ຄວາມທຸກຄວາມຍາກ, ຄວາມຮັ່ງຄວາມມີແຕກຕ່າງກັນ. ດັ່ງນັ້ນ ຖ້າເຮົາຢາກປ່ຽນວິຖີຊີວິດຂອງພວກເຮົາ ເຮົາກໍລອງເລີ່ມປ່ຽນການກະທຳຕັ້ງແຕ່ມື້ນີ້. ຈາກເປັນຄົນທີ່ຂ້າຮີຕີກະໃຫ້ງົດເວັ້ນຈາກການຂັນຂ້າຕີ ກໍຈະທຳໃຫ້ເປັນຄົນອາຍຸຍືນ. ຢາກເປັນຄົນລວຍ ຄົນຮັ່ງ ຄົນເກີດໃນວົງຕະກຸນທີ່ຮັ່ງມີ ກໍປ່ຽນຈາກຄົນເປັນຄົນຂີ້ຕະໜີ່ຂີ້ໜຽວເນາະ ກໍໃຫ້ມັນເປັນຄົນໝັ່ນບໍລິຈາກທານ ຮູ້ຈັກສ້າງນ້ຳທຳບຸນຂະນ້ອຍ ກໍຈະທຳໃຫ້ຊີວິດຂອງພວກເຮົາເກີດຂຶ້ນມາໄດ້ຕາມທີ່ປາດຖະໜາ ພະອາຈານ. ອັນນີ້ການສ້າງນ້ຳກະທຳບຸນນີ້ ທຳໃຫ້ເປັນຄົນອຸດົມສົມບູນໃນໂພຄະຊັບ ໂດຍ ເນາະ. ແຕ່ຖ້າຢາກໃຫ້ເປັນຄົນສວຍຄົນງາມນະຄະນະ ກໍຕ້ອງເປັນຄົນທີ່ຮັກສາສິນ ເປັນຄົນທີ່ສັງລວມກາຍວາຈາໃຈເນາະ ເປັນຄົນບໍ່ມັກປ້ອຍມັກດ່າ ບໍ່ມັກຄຽດ ບໍ່ມັກທີ່ວ່າ ຫຼືວ່າຄຽດແລ້ວກໍຕ້ອງຫາຍໂດຍໄວ ພະອາຈານ. ໂດຍ ສົມມຸດວ່າແມ່ອອກເນາະ ມີເລື່ອງທີ່ໃຫ້ຄຽດເນາະ ບໍ່ພໍໃຈຢູ່ລະຫວ່າງພໍ່ເຮືອນ ພໍ່ເຮືອນອາດຈະກັບມາບ້ານຄ່ຳຈັ່ງຊີ້ນະ ຫຼືວ່າມີລູກເຕົ້າບອກວ່າຟັງຄວາມ ເຮົາກໍພະຍາຍາມຂົ່ມຄວາມໂກດນັ້ນໄວ້ໃຫ້ຫຼາຍທີ່ສຸດ. ຖ້າວ່າອົດບໍ່ໄດ້ ທົນບໍ່ໄດ້ ເວົ້າແລ້ວກໍໃຫ້ພະຍາຍາມຫາຍໂດຍໄວ ພະອາຈານ. ຕ້ອງເປັນ ນີ້ກໍຈະທຳໃຫ້ເປັນຄົນທີ່ເກີດມາແລ້ວເປັນຮູບຮ່າງທີ່ສວຍງາມ. ຄິດວ່າຫຼາຍຄົນຄົງຈະເກີດມາແລ້ວຢາກມີຮູບຮ່າງໜ້າຕາງາມ ແລະ ພ້ອມນັ້ນເວລາໄປກິນໄປທານ ພະອາຈານ ກໍຕ້ອງເລືອກຈັດສັນສິ່ງທີ່ສວຍງາມເຊັ່ນກັນ ໄປທານ ກໍຈະເກື້ອໜູນທາງດ້ານ ກໍທຳໃຫ້ຮູບຮ່າງໜ້າຕານີ້ສວຍງາມເດັ່ນໆຂຶ້ນໄປ ພະອາຈານ. ບໍ່ແມ່ນເອົາຂອງຂີ້ຮ້າຍ ຂອງເປື້ອນ ຂອງເປິ ຫຼື ຂອງບູດ ຂອງເນົ່າ ຢ່າງເຊັ່ນອາຫານ ມັນບູດແລ້ວໃດ໋ເນຍ ມັນຊິໝົດອາຍຸແລ້ວໃດ໋ ອາຫານເນຍເນາະ ມື້ອື່ນນີ້ຊິໝົດອາຍຸແລ້ວ ຫຼືວ່າ ໂອ້ຍ ໝົດອາຍຸແລ້ວເນາະ ຂາຍບໍ່ອອກແລ້ວ ເອົາໄປໃສ່ບາດໃຫ້ຄູບາອາຈານ ປາກະປ໋ອງນີ້ກໍໝົດຄຸນແລ້ວ ນົມນີ້ກໍໝົດຄຸນແລ້ວຄັນ ເອົາໃສ່ບາດໃຫ້ຄູບາອາຈານຈັ່ງຊີ້ ກໍຖືວ່າວັດຖຸນັ້ນເປັນຂອງທີ່ໝົດຄຸນແລ້ວ ບໍ່ມີຄຸນນະພາບແລ້ວເນາະ ກໍຈະສົ່ງຜົນທຳໃຫ້ຮູບຮ່າງໜ້າຕາທີ່ເຮົາເກີດມາບໍ່ສວຍງາມ. ດັ່ງເຊັ່ນ ເຮົາຈະເກີດມາເປັນຄົນທີ່ມີກຽດ ມີຍົດ ມີອັນນ່າ ມີສັກສີອັນສູງ ພະອາຈານ ກໍຕ້ອງຫຍັງ ກໍຕ້ອງກ່ຽວເນື່ອງວ່າ ເຮົາຕ້ອງເລືອກກະທຳວ່າ ຕັ້ງແຕ່ມື້ນີ້ເປັນຕົ້ນໄປ ເຮົາຕ້ອງເປັນຄົນອ່ອນນ້ອມຖ່ອມໂຕ ພະອາຈານ. ໂດຍ ຢ່າເປັນຄົນແຂງກະດ້າງ. ຢ່າງເຊັ່ນ ພໍ່ແມ່ຄູບາອາຈານເປັນຜູ້ມີຄຸນ ຢ່າງເຊັ່ນ ພໍ່ແມ່ບິດາມານດາເປັນຜູ້ທີ່ເປັນບຸກຄົນບຸບພະກາລີລ້ຽງເຮົາມາກ່ອນ ເປັນບຸກຄົນທີ່ມີບຸນຄຸນຕໍ່ເຮົາ. ເວລາເຮົາເວົ້າກັບເພິ່ນເດ ເວົ້າແບບໃດ? ເວົ້າດ້ວຍຄວາມແຂງກະດ້າງ. ເວລາເຮັດກັບເພິ່ນເດ ເຮັດດ້ວຍຄວາມບໍ່ອ່ອນນ້ອມຖ່ອມໂຕ ດ້ວຍການຖືບຕີນໃສ່ບໍ ປິດປະຕູສຽງດັງໃສ່ບໍ ຈັ່ງຊີ້ນະ. ຫຼືຄູບາອາຈານເນາະ ເປັນພະສົງອົງຄະເຈົ້າ ຈະເປັນພະທີ່ບວດໃໝ່ກໍດີ ເປັນອ້າຍຈົວທີ່ ບາງຄົນອາດຈະຖືວ່າອ້າຍຈົວນີ້ເປັນລູກເປັນຫຼານ ໄປແລ້ວກະໄປດຶງຫູບໍ ໄປຈັບຫັ້ນຈັບນີ້ເນຍ ບໍ່ໃຫ້ຄວາມເຄົາລົບດ້ວຍສິນເນາະ. ໂດຍ ກະຖືວ່າຈະກ່ຽວເນື່ອງດ້ວຍຕົວນີ້. ດັ່ງນັ້ນ ເຫດປັດໄຈທີ່ເຮົາເປັນຄົນອ່ອນນ້ອມຖ່ອມຕົນນີ້ ຈະທຳໃຫ້ເກີດໃນວົງຕະກຸນທີ່ສູງ ອາຈານ ເປັນເຈົ້າເປັນນາຍຂະນ້ອຍ. ແລ້ວເລື່ອງສິນນີ້ກໍສຳຄັນ ຄືຂໍ້ທີ 1 ຈົນຮອດຂໍ້ສຸດທ້າຍ ໂດຍ ນະ ໂດຍ ເນາະ. ໂດຍ ເຮົາວາງແລ້ວ ເຮົາຊິໄດ້ອະທິບາຍກ່ຽວກັບອານິສົງໄປລະ ຄືໜຶ່ງ ຜູ້ໃດບໍ່ມັກທຳປານາຕິບາດ ຜູ້ນັ້ນກໍອາຍຸຍືນເນາະ ຂະນ້ອຍເນາະ. ໂດຍ ໂດຍ ສອງມາ ຜູ້ໃດບໍ່ມັກ ອັນນ່າ ລັກຂອງຜູ້ອື່ນ ໂດຍ ບໍ່ລັກ ອະທິນນານະ ຜູ້ບໍ່ມັກລັກຂອງຜູ້ອື່ນ ຜູ້ນັ້ນກໍຈະມີໂພຄະຊັບ ບໍ່ເສຍ ໂດຍ ບໍ່ຫາຍຈັກເທື່ອໃນຊາດໃດພົບໃດ ແລ້ວກໍບໍ່ມີຄົນ ມາ ບໍ່ຄົນມາປຸ້ນມາຈີ້ຈັກເທື່ອ. ໂດຍ ບັດນີ້ຜູ້ໃດຮັກສາສິນ ອັນນ່າ ຂໍ້ທີ 3 ຂໍ້ທີ 3 ເລື່ອງກາເມນີ້ ສົມມຸດວ່າຜູ້ໃດບໍ່ບໍລິສຸດໃນຂໍ້ຕົວນີ້ນີ້ ອັນຕະລາຍນະ ຂະນ້ອຍເນາະ. ໂດຍ ເລື່ອງອິດສິສາສີນີ້ ຂະນ້ອຍ. ໂດຍ ທີ່ວ່າອັນນ່າ ມີພໍ່ຜູ້ໜຶ່ງໄດ້ຖາມໄປວ່າ ເລື່ອງອັນນີ້ນະ ອິດສິສາສີນີ້ເກີດມາໃນຊາດ ຫຼາຍໆຊາດນີ້ ເກີດມາກໍຖືກເຂົາຕັດ ອັນນ່າ ອົງຄະຊາດນັ້ນໄປ ໂດຍ ກໍເປັນສັດເດຍລະສານນະ. ຄືອິດສິສາສີໃນສະໄໝກ່ອນເພິ່ນກໍເປັນຜູ້ຊາຍ ພະອາຈານ ຄັນເວົ້າເລື່ອງວິບາກກຳ ຂອງການຜິດສິນຂໍ້ 3 ເນາະ. ສະໄໝກ່ອນເພິ່ນເປັນນາຍຊ່າງຄຳນະ. ໂດຍ ຈະເປັນຄົນທີ່ມີເງິນຫຼາຍວ່າຊັ້ນຊະ ລວຍ ລວຍ ເປັນວ່າຄົນຄ້າຄຳແນ່ເນາະ ຄ້າທອງຄ້າຄຳໃນບ້ານເຮົາກໍຮູ້ວ່າຜູ້ໃດມີຄຳຫຼາຍກໍຜູ້ນັ້ນເປັນເສດຖີຢູ່ແລ້ວນະ. ເພິ່ນກໍເລີຍໃຊ້ຈ່າຍເງິນຟຸມເຟືອຍ ບໍ່ກ່ຽວກັບເນື່ອງດ້ວຍການໃຫ້ທານ ໄດ້ວ່າບໍລິຈາກສິ່ງທີ່ເປັນປະໂຫຍດ ບໍ່ເຄີຍສ້າງໂຮງໝໍ ໂຮງຮຽນ ບໍ່ສ້າງ ຫັນຫົນທາງ ຢ່າງເຊັ່ນຫົນທາງທີ່ມັນປົນມັນເພຢູ່ໜ້າບ້ານຕົວເອງເນາະ ເງິນບັກຫຼາຍໆ ອັນນີ້ຈະເອົາຫີນເອົາຊາຍມາຖອກໃຫ້ມັນເປັນປະໂຫຍດ ຄົນອື່ນໄປໄດ້ມາໄດ້ ຫຼືວ່າເອົາເສດຫີນເສດຊາຍມາໃສ່ຈັກໜ້ອຍກໍໄດ້ ເພາະໃຫ້ມັນໄປໄດ້ນະ ຈັ່ງຊີ້ນະ. ແຕ່ວ່າເງິນກໍມີຫຼາຍໆ ແຕ່ວ່າມັນເປັນຂຸມກໍຢ່າມັນເຖາະ ຢ່າມັນທ່ຽວ ບໍ່ແມ່ນທ່ຽວແຕ່ເຮົາດອກ ຜູ້ອື່ນກໍທ່ຽວ ຈັ່ງຊີ້ນະ. ຄິດຢູ່ເຊັ່ນນີ້ເນາະ ກໍໃຊ້ຈ່າຍນັ້ນ ນອກນັ້ນຈະເອົາເງິນນີ້ໄປຊື້ຈອບອອຍເອົາລູກເມຍຜູ້ອື່ນ ຜູ້ໃດງາມກໍຊື້ເອົາ ຊື້ເອົາ ຊື້ເອົາມາເປັນຂອງຕົວເອງໝົດຫັ້ນນະ. ໂດຍພະອາຈານ ດ້ວຍວິບາກກຳນັ້ນ ກໍທຳໃຫ້ໄປຕົກອະບາຍຍະພູມຢູ່ຫຼາຍຮ້ອຍຊາດ ພົ້ນຈາກອະບາຍຍະພູມແລ້ວ ມາເປັນສັດເດຍລະສານ ກະເດຍລະສານກໍເປັນພົບພູມໜຶ່ງ ເອີ້ນວ່າອະບາຍຍະພູມ ແຕ່ວ່າເປັນພົບພູມທີ່ສູງຂຶ້ນມາໜ້ອຍໜຶ່ງ ວ່າຊັ້ນຊະ. ມາເປັນ ທຳອິດນັ້ນ ຈຶ່ງຮູ້ສຶກວ່າມາເກີດເປັນລູກລິງ ພະອາຈານ. ໂດຍ. ມາເກີດເປັນລູກລິງກັນ ມາເກີດເປັນລູກລິງໄດ້ປະມານເດືອນໜຶ່ງ ກະຫົວໜ້າຝູງລິງນີ້ກະໄປກັດເນາະ ບໍ່ກັດອັນອື່ນ ບໍ່ກັດຫົວ ບໍ່ກັດຫາງ ແຕ່ໄປກັດອະໄວຍະວະເພດຫັ້ນນະ. ໂດຍ. ກະຂາດເລີຍ ຂາດ ທໍລະມານນະ. ແຕ່ບໍ່ຕາຍນະ ບໍ່ຕາຍນະ ຂາດແລ້ວບໍ່ຕາຍ. ໂດຍ ກະຈົນພົ້ນສິ້ນອາຍຸພຸ້ນແຫຼະ. ໂດຍ ກະທໍລະມານ ພະອາຈານ ແຕ່ວ່າເປັນທໍລະມານ ຫຼັງຈາກທີ່ວ່າມາເປັນລິງ ລູກລິງທີ່ວ່າຖືກກັດອະໄວຍະວະເພດແລ້ວ ກໍມາເປັນລູກ ຕໍ່ມາກໍຕາຍຈາກສັດລິງແລ້ວກໍ ໂດຍ ໂດຍ ມາເກີດອີກນະ. ໂດຍ ເກີດຈິດດວງນັ້ນເນຍ ມາເກີດອີກ ຮ່າງກາຍຕົວນັ້ນຕາຍໄປແລ້ວ ຈິດດວງນັ້ນມາເກີດມາເປັນລູກແກະຫັ້ນນະ ລູກແບ້ນີ້ນະ ລູກແບ້. ໂດຍ ໂດຍ ກະເພິ່ນກໍຕອນອີກຫັ້ນເນາະ ກໍຕອນ ກໍຕອນ ຕາຍຈາກແບ້ນັ້ນແລ້ວກໍມາເປັນ ຮູ້ສຶກມາເປັນລູກງົວຫັ້ນນະ. ໂດຍ. ລູກງົວ ມາເປັນງົວ ຊ້ຳມາເປັນງົວຕົວຜູ້ອີກນະ. ໂດຍ. ຮອດອາຍຸປີສອງປີ ເຈົ້າຂອງຫັ້ນຕອນອີກ ຕອນອີກນະ ເຫັນບໍ່? ຕອນ ທໍລະມານໄດ໋ເນາະ. ກະຄິດວ່າຄົງເຈັບ ຄົງທໍລະມານນະ. ຫຼັງຈາກນັ້ນກໍມາທຳໃຫ້ພະອາຈານກໍຮູ້ສຶກວ່າ ໝົດຈາກສັດເດຍລະສານມາເປັນຄົນ ແຕ່ວ່າເປັນຄົນແບບວ່າລັກສະນະຜູ້ຊາຍບໍ່ສົມບູນ. ໂດຍ. ເປັນຜູ້ຊາຍບໍ່ສົມບູນ ອັນນີ້ກະຍ້ອນວິບາກກຳເພິ່ນນະ. ແລ້ວກະມາເປັນຜູ້ຊາຍບໍ່ສົມບູນ ແລ້ວກໍມາເກີດມາເປັນຜູ້ຍິງກະພັດທະນາຂຶ້ນມາ ມາເປັນຄົນທີ່ອະນາຖາ ເປັນຄົນຍາກຈົນ ແລ້ວກໍຖືກເຂົາເອົາໄປເປັນຄົນຮັບໃຊ້ ເປັນຫຍັງນີ້ ພະອາຈານ. ແລ້ວກໍ ໄປເປັນໂສເພນີ. ໂດຍ ໂດຍ ໂດຍ. ແລ້ວບັດນີ້ມາຊາດຫຼັງໆສຸດນະ ຄືຈິດດວງນັ້ນຈະພັດທະນາຂຶ້ນມາ ພັດທະນາຂຶ້ນມາ ຫາກບໍ່ສ້າງກຳວິບາກກຳຕໍ່ໄປອີກຫຼາຍນະ ສ້າງກຸສົນໄວ້. ໂດຍ ໂດຍ ແລ້ວກໍທຳໃຫ້ເກີດມາເປັນອິດສິທາສີໃນຊາດ ໃນສະໄໝພຸດທະເຈົ້ານີ້ກໍເກີດມາເປັນຄົນລູກເສດຖີໄດ໋ ພະອາຈານ. ໂດຍ. ແຕ່ປາກົດວ່າເກີດມາແລ້ວບໍ່ສົມບູນດ້ວຍເລື່ອງ ໝາຍຄວາມວ່າເປັນຜູ້ທີ່ຄວາມຮັກນີ້ບໍ່ສົມບູນ ຄືແຕ່ງງານໄປແລ້ວ ເອົາ ເຂົາເຈົ້າກໍເບື່ອໄດ້ປະ. ໂດຍ ໂດຍ ໄດ້ປະມານ ສາມຄົນ ຄົນທີໜຶ່ງນີ້ປະມານຢູ່ໄດ້ປະມານເດືອນໜຶ່ງ ພະອາຈານ. ໂດຍ. ເດືອນໜຶ່ງແລ້ວກໍ ປະ ປະ ຄືແບບວ່າເຫັນໜ້າເພິ່ນແລ້ວ ເຫັນໜ້ານາງອິດສິທາສີນະ ທັງໆທີ່ວ່າຮູບຮ່າງໜ້າຕາຂອງເພິ່ນນີ້ສວຍງາມສົມບູນ ເພີເຟັກທຸກຢ່າງ ແລ້ວກໍເປັນລູກເສດຖີ ເປັນລູກເສດຖີ ໂພຄະຊັບກໍສົມບູນ ສົມບູນ ແຕ່ປາກົດວ່າ ວຽກບ້ານການເຮືອນກໍດີໝົດ ເຮັດທຸກຢ່າງ ເຮັດໜ້າທີ່ຂອງຄວາມເປັນພັນລະຍາທີ່ດີ ເປັນສີພັນລະຍາ ວ່າຊັ້ນຊະ. ຕື່ນດຸກລຸກເຊົ້າເນາະ ຕັກນ້ຳໄວ້ໃຫ້ຜົວລ້າງມື ຊັກເຄື່ອງຊັກຫຍັງ ເຮັດໝົດທຸກຢ່າງ ທັງໆວ່າຕົວເອງເປັນເສດຖີ. ແຕ່ວ່າພໍຢູ່ກັບສາມີ ແຕ່ງງານໄປຢູ່ກັບສາມີໄດ້ເດືອນໜຶ່ງ ແຕ່ຄົນອິນເດຍເນຍ ແຕ່ງງານແລ້ວເພິ່ນໄປຢູ່ບ້ານສາມີ ພະອາຈານ. ບໍ່ແມ່ນສາມີໄປຢູ່ບ້ານພັນລະຍາ ວ່າຊັ້ນຊະ ເປັນປະເພນີຂອງເພິ່ນນະ. ດັ່ງນັ້ນ ພໍຢູ່ໄດ້ປະມານເດືອນໜຶ່ງແລ້ວນະ ເພິ່ນກໍຈະ ສາມີນີ້ເກີດຄວາມເບື່ອຄວາມໜ່າຍ ເຫັນໜ້ານາງອິດສິທາສີນີ້ ໂອ້ຍນະ ຈັກແມ່ນຈັກວ່າຈັ່ງໃດນະ ຄືຄ້າຍໆກັບຢູ່ບໍ່ໄດ້ ມັນອອກຮ້ອນຕົນຮ້ອນຕົວ ຍ້ອນວິບາກກຳທີ່ຂອງນາງເນຍ ເຄີຍທີ່ວ່າຜິດສິນຂໍ້ທີສາມນີ້ແຫຼະນະ ກໍໄປກ່ຽວຂ້ອງກັບລູກຜົວເມຍຜູ້ອື່ນໄປ ຄືໄປກ່ຽວຂ້ອງຍາດແຍ່ງເອົາລູກຜົວເມຍຜູ້ອື່ນປະເພດນີ້ນະ ພະອາຈານ. ມັນກໍເລີຍທຳໃຫ້ວິບາກກຳຕົວນັ້ນມາສົ່ງຜົນ ຜົວກໍເລີຍເກີດຄວາມເບື່ອຄວາມໜ່າຍ ບໍ່ສາມາດທີ່ຈະຢູ່ຮ່ວມເປັນຄູ່ຄອງໄດ້ ກໍເລີຍປະນະ ຄົນທີໜຶ່ງ. ຄົນທີສອງນີ້ມາເອົາລະດັບກາງລົງມາ ລະດັບກາງ ຖານະນີ້ນ້ອຍກວ່າ ຖານະນ້ອຍກວ່າລົງມາ. ເມື່ອກ່ອນນັ້ນເອົາຜູ້ທີໜຶ່ງນີ້ເອົາເສດຖີຄືເສດຖີຄືກັນ ຖານະສະເໝີກັນ ສະເໝີກັນ. ອັນນີ້ລອງລົງມາເອົາລະດັບກາງ ມາຢູ່ກັນບໍ່ໄດ້ຮອດພໍເດືອນບໍ່ດອກ ຄົນນັ້ນນະ. ໂດຍ ໂດຍ ປະອີກ ໂດຍ ປະອີກ. ອັນທີສາມມາກໍມາເອົາອັນນ່າ ຄົນຂໍທານ ທີ່ວ່າເປັນລັກສະນະນັກບວດ ແຕ່ບໍ່ແມ່ນນັກບວດໃນພຸດທະສາສະໜາ ເປັນນັກບວດອັນສາສະໜາອື່ນຈັ່ງຊີ້ນະ ນຸ່ງເຄື່ອງບໍ່ສົມບູນ ແລ້ວໄປບິນທະບາດໜ້າບ້ານ ໄປຖືອາຫານໄປຫຍັງໜ້າບ້ານ ແລ້ວພໍເພິ່ນເຫັນແລ້ວກໍເລີຍວ່າ ເຈົ້າອີເປັນນັກບວດເປັນຫຍັງ ຂໍອາຫານກິນຈັ່ງຊີ້ມັນລຳບາກ ມາຢູ່ກັບລູກສາວຂ້ອຍດີກວ່າຈັ່ງຊີ້ນະ ກໍເລີຍໃຫ້ແຕ່ງງານ. ຢູ່ໄປບໍ່ຮອດອາທິດ ນັກບວດຜູ້ນັ້ນກໍ ຂໍລາ ເບື່ອ ເບື່ອຢູ່ນຳນາງອິສິທາສີນີ້ບໍ່ໄດ້ ທັງໆທີ່ວ່ານາງນີ້ດີສຸດນະ ດີ ດີ ຜູ້ໃດບວດກັບຜູ້ໃດມາເປັນສາມີກໍທຳໜ້າທີ່ສະເໝີກັນ. ຫຼັງຈາກນັ້ນນາງກໍເລີຍເບື່ອໜ່າຍ ກໍເລີຍແບບເປັນບ້າເລີຍນະ ເສົ້າໂສກເປັນບ້າ ແລ້ວກໍໜີອອກໄປຕາມປ່າຕາມພູ. ຄືຈັ່ງຊີ້ ບໍ່ແມ່ນ ຄືໄດ້ເຫັນນັກບວດຜູ້ໜຶ່ງມາບວດ ແລ້ວບັດນີ້ເຫັນນາງພິກຂຸນີໃນສະໄໝນັ້ນຜ່ານໜ້າບ້ານມານະ ກໍເລີຍແບບວ່າເພິ່ນເສຍໃຈຮ້ອງໄຫ້ຢູ່ ເພາະວ່າຄົນເຮົາເນາະ ອັນນ່າ ກະສັກສີຄວາມເປັນມະນຸດເນາະ ແລ້ວກະແຕ່ງງານກະຢາກມີຊີວິດທີ່ມີຄວາມສຸກຕາມຖານະຂອງຊາວໂລກ ແລ້ວຖືກເຂົາປະເຂົາຖິ້ມເນີ້ຍ ມັນກະເໝືອນກັບວ່າຄ່າຂອງເຮົາມັນບໍ່ມີຄ່າຫຍັງ ແລ້ວເຂົາກໍດູຖູກ ດູຖູກຢຽດຫຍາມນະ ກໍເລີຍເຫັນນັກບວດແລ້ວກໍເລີຍຂໍລາພໍ່ແມ່ອອກບວດນະ ເປັນພິກຂຸນີອິສິທາສີຕົນໜຶ່ງໃນສະໄໝພຸດທະສາສະໜາ ແລ້ວກະໃນຄັ້ງພຸດທະການ ແລ້ວກະຫຼັງຈາກບວດໄປແລ້ວກະຕັ້ງໃຈສຶກສາທຳ ກໍມີໂອກາດໄດ້ເຖິງທຳ ພະອາຈານ. ແຕ່ວ່າກ່ອນຈະມາເຖິງທຳຕອນນີ້ ກໍຮູ້ສຶກວ່າຊີວິດຂອງເພິ່ນນະ ມັນປະສົບພົບພໍ້ກັບຄວາມຜິດຫວັງ ແລ້ວກະຊອກຊ້ຳໃຈມາຫຼາຍພໍສົມຄວນ. ດັ່ງນັ້ນ ຄົນໃນສັງຄົມເຮົາທຸກມື້ນີ້ ຂ້ານ້ອຍກະຮູ້ສຶກວ່າບາງຄົນກະຢູ່ໃນຊີວິດທີ່ຜິດຫວັງຈາກຄວາມຮັກນະ ທັງໆທີ່ວ່າແຕ່ງງານໄປແລ້ວເນາະ ບາງຄົນກໍມີລູກໄດ້ສອງຄົນ ສາມີກໍປະໄປ ພະອາຈານ ຂໍເຊກຸດບາຍໄປຜູ້ອື່ນຈັ່ງຊີ້ນະ ໄປຫຼິ້ນໄປກິນບ່ອນອື່ນ ໄປຫາອັນນັ້ນ ພັນລະຍາຜູ້ອື່ນໄປ ກໍທຳໃຫ້ຕົວເອງຕ້ອງລ້ຽງລູກນ້ອຍອີກສອງຄົນ ຈັ່ງຊີ້ນະ ບາງຄົນກໍສາມຄົນກໍມີ ຈັ່ງຊີ້ນະ ກໍຖືວ່າ ບາງຄົນກໍຮອດຫົກຄົນກໍມີເດ້. ກໍຖືວ່າໜ້າເຫັນໃຈນະ. ດັ່ງນັ້ນ ຕໍ່ເຕີມວ່າຊີວິດຂອງພວກເຮົານີ້ ມັນເນື່ອງມາຈາກວ່າເລືອກເກີດໄດ້ຫຼືບໍ່ນັ້ນ ມັນກະຕອບຕົງໆວ່າ ຖ້າເລືອກກະທຳໄດ້ ກໍຄືເລືອກເກີດໄດ້ ພະອາຈານ. ຖ້າເລືອກກະທຳບໍ່ໄດ້ ຢາກໄດ້ຊື່ໆ ກະບໍ່ໄດ້. ປຽບສະເໝືອນເຮົາ ປຽບສະເໝືອນຂ້ານ້ອຍ ຂໍປຽບວ່າ ປຽບສະເໝືອນເຮົາຢາກໄດ້ພາສາອັງກິດຈັ່ງຊີ້ນະ ຢາກໄດ້ຊື່ໆ ແຕ່ເຮົາບໍ່ຍອມພະຍາຍາມທີ່ຈະຮຽນເລີຍ ກໍບໍ່ສາມາດທີ່ຈະເກີດຂຶ້ນໄດ້ ພະອາຈານ. ຫຼືວ່າເຮົາມີເຊື້ອເຂົ້າຢູ່ໃນ ເຮົາມີເຊື້ອໝາກໄມ້ຢູ່ໃນສວນຫັ້ນແລ້ວ ເຮົາມີໝາກມ່ວງ ໝາກມີ້ ໝາກລຳໄຍ ເຮົາຈະເຮັດຈັ່ງໃດເນາະ? ທີ່ເຮົາມີຢູ່ໃນ ໝາຍຄວາມວ່າເຮົາປູກມາແລ້ວໃນປີກາຍປີກ່ອນ ມັນຈຶ່ງມີຜົນໝາກມີ້ ໝາກລຳໄຍນະ. ບັດນີ້ເຮົາຈະເຮັດອັນນັ້ນ ສວນອັນນີ້ໃຫ້ມັນເປັນເຊື້ອເຂົ້າ ບັດນີ້ນະ ເຮົາຈະເຮັດຈັ່ງໃດອາຈານ? ກໍເລີ່ມເອົາເຊື້ອນັ້ນມາປູກໃໝ່ວ່າຊັ້ນ. ເອົາເຂົ້າມາປູກໃໝ່. ເອົາເຂົ້າມາປູກໃໝ່ ເອົາອັນແນວພັນອື່ນມາປູກໃໝ່ ມັນກໍສົ່ງຜົນໃນອະນາຄົດແມ່ນບໍ່? ແມ່ນແຫຼະ. ບໍ່ແມ່ນວ່າປູກແລ້ວຈະໄດ້ກິນເລີຍໄດ໋ ແຕ່ວ່າມັນຕ້ອງອາໄສເວລາການອັນສົມຄວນ. ຊັ້ນໃດຄືກັນ ທີ່ເຮົາເກີດຂຶ້ນມາມີຮູບຮ່າງບໍ່ສວຍງາມ ຫຼືມີຄວາມສວຍງາມ ຫຼືມີຄວາມທຸກຄວາມຮັ່ງນະ ເພາະວ່າອະດີດທີ່ເຮົາສ້າງມາແລ້ວເປັນ ທີ່ເຮົາເກີດມາໃນປັດຈຸບັນເປັນວິບາກ ຄືຜົນທີ່ເຮົາໄດ້ຮັບນະ ພະອາຈານ. ແຕ່ວ່າເຫດປັດໄຈນັ້ນຄືກຳທີ່ເຮົາສ້າງມາ ສົ່ງຜົນໃນປັດຈຸບັນ ຄືເປັນວິບາກເປັນຜົນໃນມື້ນີ້ວັນນີ້ທີ່ເຮົາມີຢູ່ນີ້. ແລະວັນນີ້ເຫດປັດໄຈທີ່ເຮົາສ້າງໃນວັນນີ້ເນີ້ຍ ຄືປຽບສະເໝືອນເຮົາເລີ່ມປູກໃນວັນນີ້ເນີ້ຍ ມັນກໍຈະເປັນເຫດເປັນປັດໄຈສົ່ງຜົນໃນອະນາຄົດນະ ພະອາຈານນະ. ນີ້ຄືຫວັງວ່າຄົງພໍເຂົ້າໃຈວ່າ ຖ້າຊິຕອບຍາວກໍຍາວເລື່ອງອັນນັ້ນຊີ້ເນາະ ເພາະແມ່ນເຮົາທາງບ້ານກໍດີກໍຄົງຈະພໍເຂົ້າໃຈ. ອັນນີ້ສົມມຸດວ່າ ອັນນີ້ເຮົາເລືອກຂໍ້ທີສາມເນາະ ສິດເນາະ ມາຮອດຂໍ້ທີສີ່ນີ້ ມຸສານີ້ ຖ້າເກີດມາຊາດໃດຊິຕົວະຕະຫຼອດນີ້ນະ ມັກຕົວະໝູ່ຕະຫຼອດ. ເກີດມາຊາດໃດຕົວເອງນີ້ຊິເວົ້າຄວາມຈິງແມ່ນຫຍັງກໍແລ້ວແຕ່ ບໍ່ມີຜູ້ໃດເຊື່ອຈັກເທື່ອນະ. ອັນນີ້ເປັນຜົນວິບາກກຳ ຄືໃນຊາດນີ້ນີ້ກໍແລ້ວແຕ່ ຖ້າເປັນຄົນຂີ້ຕົວະນີ້ ເຂົາຮູ້ວ່າທ້າວນີ້ເປັນຄົນຂີ້ຕົວະລະ ຕໍ່ໄປເຈົ້າຊິເວົ້າຄວາມຈິງແມ່ນຫຍັງ ເຂົາກໍບໍ່ເຊື່ອເຈົ້າ ເພາະວ່າເຈົ້າເຄີຍຕົວະມາແລ້ວ. ອັນນີ້ວິບາກກຳໃນຊາດນີ້ ຂ້າພະເຈົ້າເຄີຍຕົວະ. ຖ້າວິບາກກຳໃນຊາດໜ້ານີ້ແຮງຮ້າຍເລີຍ. ເຮົາຊິເວົ້າແມ່ນຫຍັງຄວາມຈິງເຂົາກໍບໍ່ເຊື່ອ ເວົ້າຫຍັງກໍບໍ່ເຊື່ອ. ແລ້ວອັນບາງຄົນນີ້ວ່າ ໂອ້ຍ ຂ້ານ້ອຍນີ້ເຮັດວຽກຢູ່ຫ້ອງລານຫ້ອງການ ຂ້ານ້ອຍນະໄປຄ້າໄປຂາຍ ຊື່ສັດຕໍ່ໝູ່ຕໍ່ຄູ່ ເປັນຫຍັງເຂົາຄືມາຕົວະມາລວງມາເຫຼືອມເຂົານະ? ເພາະວິບາກກຳເຮົາເຄີຍໂລບເຄີຍຫຼວງເຂົ້າມາແລ້ວ ເຄີຍຕົວະເຂົ້າມາ. ອັນນີ້ວິບາກຂໍ້ທີສີ່ເນາະ. ຂໍ້ທີຫ້າເຂົານະ ວິບາກການດື່ມນ້ຳເມົານີ້ ທີ່ເຮົາເວົ້າໄປແລ້ວເນາະ ທຳໃຫ້ສະຕິປັນຍາອ່ອນ ເສຍສະຕິ ຟັ່ນເຟືອນ ເປັນຄົນໂລກເສຍຈິດ. ໂອ້ຍ ທຳລາຍສຸຂະພາບ ທຳໃຫ້ເກີດເສຍຊັບ ເກີດການທະເລາະວິວາດຕ່າງໆ. ເກີດມາກໍບໍ່ຄືໝູ່ນະ. ໂລກນີ້ມີແຕ່ຮອຍຍິ້ມນະ ຄືເຂົາເຈົ້າ ຍ່າງໄປກໍຍິ້ມໄປ ເຫັນໝາໃໝ່ກໍຍິ້ມ ເຫັນຫຍັງກໍຍິ້ມຊີ້ນະ. ອາຈານ ໄອ້ຂໍ້ທີ່ ວິບາກກຳຂອງເພິ່ນວ່າ ເພິ່ນຖາມເນາະ ວິບາກກຳຜິດສິນຂໍ້ທີຫ້າ ຂໍ້ທີໜຶ່ງນີ້ກະອາດຈະ ໂອ້ ບໍ່ທັນໄດ້ອະທິບາຍເດ້ພະອາຈານ. ເພິ່ນຖາມເຮົາວ່າແຕ່ວ່າຜິດສິນ ແຕ່ວ່າວິບາກກຳເພິ່ນວ່າຜົນໄດ້ຮັບນະ ກຳນັ້ນຈະເປັນແບບໃດ? ວິບາກກຳຄືຜິດສິນຂໍ້ທີໜຶ່ງກໍຄືວ່າ ຈະທຳໃຫ້ຊີວິດເຮົາເປັນຄົນອາຍຸສັ້ນເນາະ ພະອາຈານ. ໂດຍ ຖ້າເຮົາກ່ຽວຂ້ອງກັບເປັນຜິດສິນຂໍ້ທີໜຶ່ງເນຍ ເປັນຄົນທີ່ມັກຂ້າ ມັກຕີ ມັກບຽດບຽນ ທຳຮ້າຍຊີວິດຜູ້ອື່ນ ຕັ້ງແຕ່ໂຕນ້ອຍຈົນເຖິງໂຕໃຫຍ່ ຫຼືວ່າສັດທີ່ມີຊີວິດທັງຫຼາຍເນຍ. ເພາະວ່າໃນສະໄໝພຸດທະເຈົ້າເນາະ ມີພໍ່ອອກຄົນໜຶ່ງເນາະ ພະອາຈານເນາະ. ໂດຍ ເປັນນາຍຈຸນທະ ມີອາຊີບເປັນຄົນຂ້າສັດ ຂ້າໝູ ຂ້າໝູຕະຫຼອດ. ແຕ່ຕັ້ງແຕ່ນ້ອຍຈົນເຖົ້າໃຫຍ່ ຈົນຮອດອາຍຸ ຖ້າຂ້ານ້ອຍຈຳຊື່ບໍ່ຜິດເນຍ ຈົນຮອດອາຍຸ 55 ປີຂ້ານ້ອຍ. ໂດຍ ແຕ່ລະມື້ນີ້ປະມານ 3 ໂມງ 4 ໂມງເຊົ້ານີ້ ເຂົາຈະຕ້ອງຂ້າຢ່າງດຽວ. ຄືເປັນນາຍເພັດຊະຄາດຢ່າງດຽວນະ ຂ້າໝູຢ່າງດຽວນະ. ມີອາຊີບ ອາຊີບ ຂ້າໝູຢ່າງດຽວ ເປັນອາຈິນ. ໂດຍ ສົ່ງອາຫານໃຫ້ຜູ້ອື່ນວ່າຊັ້ນຊະ. ສົ່ງຊີ້ນ ສົ່ງ ຫຼືໝາຍຄວາມວ່າ ແຕ່ວ່າເພິ່ນເລືອກເປັນພໍ່ຄ້າວ່າຊັ້ນຊະ. ທີ່ຈິງອາຊີບນີ້ບາງຄົນອາດຈະສົງໄສວ່າ ແລ້ວເຮົາບໍ່ຄ້າຈະເອົາຫຍັງມາກິນ? ທີ່ຈິງອາຊີບມັນມີຕັ້ງຫຼວງຫຼາຍ. ແມ່ນແຫຼະ ວ່າຊັ້ນຊະ ເລືອກໄດ້ ອາຊີບໃນການເລືອກໄດ້ ແຕ່ເຮົາຈະເລືອກຫຼືບໍ່. ດັ່ງນັ້ນນາຍຈຸນທະນີ້ ແຕ່ລະມື້ນີ້ເພິ່ນຂ້າໝູເນາະ ແຕ່ລະມື້ນີ້ 3 ໂມງ 4 ໂມງຈະຮ້ອງອູດອີດ ອູດອີດ ແລ້ວພະເພິ່ນກໍອອກບິນທະບາດມາຈັ່ງຊີ້ນະ ເພິ່ນກໍໄດ້ຍິນສຽງ ອ້າວ ຫຼືວ່າມັນຢູ່ໃກ້ວັດ ມັນ ກຳລັງໄຫວ້ພະ ເພິ່ນກໍໄດ້ຍິນສຽງ ອ້າວ ນາຍຈຸນທະຂ້າໝູອີກແລ້ວ ຈັ່ງຊີ້ນະ. ບັດນີ້ເພິ່ນກໍຂ້າມາເປັນປະຈຳ ເປັນປະຈຳເນາະ ຈົນຮອດອາຍຸ 55 ປີ ປາກົດວ່າວິບາກກຳນັ້ນມັນສົ່ງຜົນ ພະອາຈານ. ໂດຍ ນາຍຈຸນທະນີ້ນະ ຕາມເພິ່ນກ່າວໄວ້ນະ ກະປາກົດວ່າມັນອອກທຸລົນທຸລາຍຮ້ອງ ເພາະວ່າເພິ່ນຂ້າໝູ ມັນຄືເຮົາ ຄືວ່າເພິ່ນຂ້າໝູນີ້ ບາງເທື່ອເພິ່ນກໍເອົາມີດແທງຄໍ ພະອາຈານ. ໂດຍ ບາງເທື່ອເພິ່ນກໍເອົານ້ຳຮ້ອນລວກປາກນະ. ໂດຍ ປາກົດວ່ານາຍຈຸນທະນີ້ອອກຮ້ອນ ອາຈານ ພະອາຈານ ຮ້ອນຕາມຕົນຕາມໂຕນີ້ນະ ຕາມຄຳໃຫ້ການ ອັນອ່ານນະ. ແລ້ວບັດນີ້ຢູ່ບໍ່ໄດ້ນະ ເພິ່ນກໍເລີຍ ຫຼັງຈາກອອກຮ້ອນຕົນຮ້ອນໂຕ ວຸ່ນວາຍແລ້ວ ແກ້ເສື້ອແກ້ຜ້າແລ້ວ ຍັງຮ້ອງ ພະອາຈານ ຮ້ອງອອກມາເປັນໝູນະ. ໂດຍ ຮ້ອງອອກມາເປັນໝູ ຮ້ອງ ເມຍນອນຫຼັບບໍ່ໄດ້ນະ ຕອນກາງຄ່ຳກາງຄືນນອນບໍ່ໄດ້ ເພິ່ນກໍເລີຍເອົາ ລູກເມຍກໍເລີຍເອົາຜ້າມາປິດປາກໄວ້ ພະອາຈານ. ຄືເຮົາປິດປາກໝູຫັ້ນແຫຼະ ຄືເຮົາກໍປິດປາກໝູ. ໂດຍ ເອົາມາປິດປາກແລ້ວປາກົດວ່າ ກໍຍັງຮ້ອງຢູ່ ເພາະວິບາກກຳນີ້ບໍ່ມີຫຍັງທີ່ຈະປິດກັນໄດ້ວ່າຊັ້ນ. ລູກເມຍກໍເລີຍໜີໄປຢູ່ທີ່ອື່ນ ປ່ອຍໃຫ້ນາຍຈຸນທະນີ້ຮ້ອງ ຮ້ອງແລ້ວກໍຄານໄປຄືໝູ ພະອາຈານ ຄານໄປຄືໝູ ຕາມບ້ານອ້ອມເຮືອນນະ ຢູ່ຄົນດຽວ ຮ້ອງ ບັດນີ້ຮ້ອງບໍ່ແມ່ນຮ້ອງແຕ່ຕອນເຊົ້າ ຮ້ອງໝົດຄືນ ໝົດຄືນ ມື້ແລງຮອດມື້ເຊົ້າ ປະມານສາມມື້ນະ ກໍເລີຍສິ້ນໃຈຕາຍ. ແຕ່ວ່າກ່ອນຈະຕາຍນັ້ນ ອັນ ພິກຂຸສົງຢູ່ວັດກໍເລີຍຖາມພຸດທະເຈົ້າ ແໝ ພຸດທະເຈົ້າ ອັນນ່າ ນາຍຈຸນທະນີ້ຄືຂ້າໝູໝົດມື້ໝົດເວັນນີ້ ແຕ່ກ່ອນຄືວ່າຂ້າແຕ່ຊ່ວງເຊົ້າ ບັດນີ້ນະ ບັດນີ້ສຽງໝູຮ້ອງ ອັນ ກຽບຕະຫຼອດມື້ຈັ່ງຊີ້ນະ. ຂ້າຕະຫຼອດ ຂ້າສາມມື້ນີ້ຂ້າຕະຫຼອດ ພະສົງກໍຢູ່ບໍ່ໄດ້ ໜັກຫູເດ້. ບັດນີ້ກໍເລີຍພະພຸດທະເຈົ້າວ່າ ບໍ່ແມ່ນນາຍຈຸນທະຂ້າໝູດອກວ່າຊັ້ນ ແຕ່ວ່າວິບາກກຳມັນຍ້ອນມາຫານາຍຈຸນທະເອງວ່າຊັ້ນ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່ານາຍຈຸນທະນີ້ຖືກທໍລະມານດ້ວຍ ແລະເພິ່ນທໍລະມານ ແລະລ້ຽງອາຊີບຂ້າສັດຈົນຕະຫຼອດກຽບເຖິງກຶ່ງຄົນແລ້ວ ປາກົດວ່າວິບາກກຳນັ້ນມັນຍ້ອນກັບມາ ແລ້ວທຳໃຫ້ນາຍຈຸນທະນີ້ຕ້ອງຮ້ອງເປັນໝູວ່າຊັ້ນ. ໂອ້ ເປັນຈັ່ງຊັ້ນຈັ່ງຊີ້ວ່າຊັ້ນຊະ ກໍເລີຍຮູ້ວ່ານາຍຈຸນທະນີ້ບໍ່ແມ່ນຂ້າໝູແຫຼະ ແຕ່ວ່າຍ້ອນວິບາກກຳຂອງເພິ່ນ ເພິ່ນກໍປົງສັງເວດໃນຊີວິດເນາະ ຢູ່ໃກ້ພຸດທະເຈົ້າ ຢູ່ໃກ້ວັດໃກ້ວາ ແຕ່ວ່າທຳໃຫ້ຕົວເອງນັ້ນບໍ່ໄດ້ບຸນ ບໍ່ໄດ້ກຸສົນຫຍັງວ່າຊັ້ນຊະ. ອັນນີ້ຄືຫຼາຍໆຄົນນະ ອັນນີ້ຄືຕົວຢ່າງໃນສະໄໝພຸດທະການ. ແລ້ວວ່າຖາມວ່າວິບາກກຳໄປເກີດເປັນຫຍັງ? ເພາະວ່າເພິ່ນທຳປານາຕິບາດທີ່ຄ່ອນຂ້າງຮຸນແຮງນະ ເປັນອາຊີບວ່າຊັ້ນຊະ. ດັ່ງນັ້ນວິບາກກຳກໍຄືຕ້ອງໄປ ທີ່ຖ້າຕາມຫຼັກກໍຄືຕ້ອງໄປພົບພູມທີ່ອະບາຍຍະພູມ ຄືວ່າໄປນະລົກກ່ອນ. ຫຼັງຈາກພົ້ນຕົວນັ້ນກໍຕ້ອງມາຮັບໃຊ້ຊາດເປັນສັດເດຍລະສານທີ່ຕ້ອງຖືກຂ້າຖືກຕີຕໍ່ໄປວ່າຊັ້ນຊະ. ດັ່ງນັ້ນ ຖ້າວ່າອອກຕົນໂຍມທີ່ຄົນໃດທີ່ກ່ຽວຂ້ອງ ຖ້າເປັນອາຊີບກໍດີ ບໍ່ເປັນອາຊີບກໍດີ ດັ່ງນັ້ນ ເວລາເຮັດບຸນເນາະ ພະອາຈານ ພະອາຈານໄປເຮັດບຸນຢູ່ບ້ານເນາະ ພວກຫາພໍ່ແມ່ນີ້ ພະອາຈານກໍພະຍາຍາມທີ່ຈະຫຼີກລ່ຽງຈາກຕົວນີ້ແມ່ນບໍ່? ແລ້ວເຮົາຈະ ບາງຄົນອາດຈະສົງໄສວ່າ ແລ້ວເຮົາເຮັດບຸນບໍ່ຂ້າຕົວນີ້ແລ້ວ ເຮົາຈະເອົາຫຍັງມາລ້ຽງໝູ່ລ້ຽງເພື່ອນ? ອາຈານຄິດວ່າຈັ່ງໃດ? ສຳລັບຂ້ານ້ອຍເຮັດແຕ່ລະເທື່ອນີ້ ເຮັດບຸນພະເວດຢູ່ບ້ານເຮົາເນາະ ບຸນມະຫາຊາດນີ້ ສາມມື້ສາມຄືນນີ້ ມັນບໍ່ໃຊ່ມີແຕ່ບ້ານດຽວໃດ໋. ໂດຍ ມັນມີບ້ານໃກ້ຄຽງຫຼາຍ ບາງເທື່ອກໍເປັນລົດບັສລົດຫຍັງໄປ ເຮັດຈົນເຕັມເດີ່ນວັດ. ໂດຍ ສະໄໝອັນນັ້ນໄປເຮັດຢູ່ບ້ານວ່າສອງສາມປີ ປີທີໜຶ່ງ ປີທີສອງ ປີທີສາມ ຄືປີກາຍນີ້ ຂ້ອຍກໍບອກພໍ່ອອກແມ່ອອກວ່າ ບໍ່ໃຫ້ເຮັດແບບນີ້ ທີ່ຜ່ານມານະ ພວກເຈົ້າເຮັດບຸນວັດບຸນບ້ານນີ້ ຕ້ອງມີງົວສາມໂຕ ຄວາຍສອງໂຕ ແລ້ວກໍມີຫຍັງຫາລາຍໄດ້ ມີສຸລາຢາເມົາ ມີຫຍັງເຂົ້າມານະ. ມີການຫາລາຍໄດ້, ຮ້ານກິນດື່ມ, ຟ້ອນລຳວົງ ແລ້ວກໍຖາມເຂົາເຈົ້າວ່າແຕ່ລະປີໄດ້ກຳໄລຫຼາຍປານໃດ ກ່ອນໜ້າທີ່ເຮົາຈະພາເຂົາເຈົ້າເຮັດ. ໂດຍ ເຂົາເຈົ້າວ່າບາງປີກໍບໍ່ໄດ້ກຳໄລ ເອົາເງິນວັດໄປຈ່າຍຄ່າວົງດົນຕີນະ. ໂດຍ ບາງເທື່ອກໍນັ່ງເຝົ້າອັນນ້ຳເມົານະ. ໂດຍ ນັ່ງເຝົ້າໄປເຝົ້າມາ ບໍ່ມີຄົນມາກິນ ກໍພາກັນກິນ ກິນແລ້ວກໍຜິດກັນວ່າຊັ້ນນີ້. ອ້າວ ໜ່ວຍນັ້ນຄືໄປນັ່ງເຝົ້າຄືກິນ ໜ່ວຍນີ້ໄປນັ່ງເຝົ້າຄືບໍ່ໄດ້ກິນ. ກໍເລີຍຜິດກັນ. ແລ້ວເຂົາກໍເລີຍບອກວ່າ ໂອ້ ວິທີຂອງມັນບໍ່ຍາກ. ຫາບ້ານເຮົານີ້ ບ້ານນອກຂອກຂະເໝນນີ້ ອາຫານທີ່ຕ້ອງການຈັກເຍືອງ? ໂອ້ ຢ່າງຂີ້ຕ່ຳ ຢ່າງຂີ້ຫຼ້າກໍເຈັດເຍືອງ ວ່າຊັ້ນ. ເຈັດເຍືອງນີ້ເຂົານັບໃຫ້ເລີຍ. ໜຶ່ງ ໄຂ່ແຜ່ນໄດ້ລະເຍືອງໜຶ່ງຫັ້ນນະ. ໂດຍ ຫຼວງພະບາງນະ. ໂດຍ ກັບແຈ່ວບອງຫັ້ນ. ໂດຍ ສອງ ຊຸບຜັກ ຜັກບໍ່ອຶດບໍ່ຢາກເກັບແຖວນຳມັນ. ໂດຍ ສາມ ມາກະແກງໜໍ່ໄມ້ອະ. ໂດຍ ສີ່ ມາລາບເທົາເຂົານະ. ໂດຍ ນີ້ ລາບເທົານີ້ນະ. ໂອ້ ລາບເທົານີ້ ໂອ້ຍ ສຸດຍອດເລີຍ. ເທົ່າໃດນີ້ຂາດຕະຫຼອດ ຄົນໃນເມືອງຂຶ້ນມາກິນນີ້ ໂອ້ຍ ຍ້ອງ ບໍ່ພໍພົກມາຊ້ຳ. ນັ້ນແຫຼະ ແລ້ວວັນນີ້ ອັນສີ່ແລ້ວເນາະ ເທົ່າໃດເນາະ. ໂດຍ ຫ້າ ວັນນີ້ຈະເຮັດອອລາມກໍເຮັດ ອອລາມ. ອອລາມກໍເຮັດ ຫ້າ ອອລາມ ແລ້ວກໍຫົກ ນ້ຳຫວານ ເຂົາວ່າ. ໂດຍ ເຈັດ ບັດນີ້ຊິເຮັດຫຍັງຕື່ມ ເຈັດຢ່າງ. ໂດຍ ອັນໃດກໍໄດ້ ເຂົາວ່າ ເຈັດຢ່າງນີ້ ອັນໃດກໍໄດ້ທີ່ວ່າ ແມ່ນແຫຼະ ສາມາດທີ່ຈະ ນ້ຳຫວານລະເຈັດຢ່າງ ເຈັດ ໂດຍ ຊິໝາກໂມກໍໄດ້ ເຂົາວ່າ. ໂດຍ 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 ແລ້ວບັດນີ້ຊີ້ນນັ້ນເອົາມາແຕ່ໃສ? ເຂົາກໍບອກເຂົາວ່າ ຕະຫຼາດເຂົາມີຂາຍ. ມີເງິນໄປຊື້ເອົາແມ້. ຕາແຮງ ບໍ່ຮູ້ບໍ່ເຫັນ. ບໍ່ຮູ້ບໍ່ ພຸດທະເຈົ້າບອກວ່າ ໜຶ່ງ ບໍ່ຮູ້ ສອງ ບໍ່ເຫັນ ສາມ ເຂົາບໍ່ໄດ້ຂ້າເພື່ອເຮົາ. ໂດຍ ເອົາໄດ້ ເອົາມາຊັ້ນໂລດ. ກໍມີສັດທາອອກຕົນຍາດໂຍມ ບໍລິຈາກຊັບມາ 500,000 ກໍມີ 100,000 ກໍມີ 200,000 ເຮົາກໍມາໂຮມກັນ. ໂດຍ ເອົາເງິນຕົວນີ້ນີ້ໄປຊື້. ໂດຍ ຫຼືບໍ່ຊັ້ນກໍ ເຂົາເຈົ້າເອົາມາຂາຍຕາມບ້ານແต๊ໆໆ ຮອດນັ້ນ. ໂດຍ ເຂົາເຈົ້າມາຂາຍ. ໂດຍ ກໍໄປຊື້ຕາມຕະຫຼາດນັ້ນ ສັ່ງເອົາມາ. ໂດຍ ຊິເອົາຫຍັງ ຜັກບໍ່ຕ້ອງຊື້ ເພາະວ່າຢູ່ບ້ານເຂົານັ້ນເຂົາເຮັດສວນສາທິດ. ໂອ້ຍ ກິນຕໍ່ແຮງ ສ່ຳຊິກິນນະ. ສ່ຳຊິຢູ່ ເອົາຕົນຍາດໂຍມມາແຕ່ໃນບ້ານໃນເມືອງ ເຂົາເຈົ້າກໍບໍ່ໄດ້ຕິຈັກຄົນ ເຂົາເຈົ້າກໍມາຍ້ອງວ່າແຊບ ໂດຍສະເພາະລາບເທົານະ. ບາງເທື່ອກໍແຈ່ວອັນນ່າ ໜໍ່ສົ້ມ. ນີ້ ເຂົາເຮັດແຈ່ວໜໍ່ສົ້ມກັບຂຽບໝູນະ. ງ່າຍໆ ບໍ່ໄດ້ເປືອງຫຍັງຫຼາຍ ແຕ່ເຮັດບຸນໄດ້ ເຮັດບຸນ ຄ່ອນຂ້າງທີ່ຈະ ສາມມື້ເຂົາເຮັດນະ. ເຫັນບໍ່? ພະນີ້ເຂົານິມົນໄປໄດ້ວ່າຢ່າງໜ້ອຍໃນລະດັບ 30 ປາຍ ເພາະວ່າເຂົາເປັນຫົວໜ້າໃນເມືອງເດ້. ໂດຍ ອັນເປັນປະທານສອງເມືອງ ຄັນວ່າຊິເອົາແຕ່ລະສ່ວນໜຶ່ງກໍຄືວ່າ ໂອ້ຍ ລູກນ້ອງຄືບໍ່ຮອດ ກໍເລີຍໄປນິມົນເອົາໝົດເລີຍ ພະໃນເມືອງນັ້ນນະ. ສະເພາະເມືອງເຂົາກໍ 30 ປາຍ ແລ້ວກໍຄູບາອາຈານພະເຖລະຢູ່ໃນຫຼວງພະບາງຂຶ້ນມາອີກ. ໂດຍ ຕໍ່ແຮງເຂົາສາມມື້ນະ ລ້ຽງຄົນ ຕໍ່ແຮງ ນີ້ ບໍ່ຄິດຍາກເຂົາ ອາຫານການກິນ. ແລ້ວບັດນີ້ ບ້ານເຂົາວ່າ ຄັນຖ້າບໍ່ຫາລາຍໄດ້ແລ້ວ ຖາມວ່າປີໜຶ່ງຫາລາຍໄດ້ຫຼາຍປານໃດ? ເຂົາວ່າເທົ່ານັ້ນເທົ່ານີ້. ບໍ່ເປັນຫຍັງ ແລ້ວບຸນແລ້ວຂ້ອຍຊິເອົາໃຫ້ ເອົາໃຫ້ບ້ານເຂົານະ. ເອົາໃຫ້ເຈົ້າເລີຍ ຂໍໃຫ້ເຈົ້າມາຊ່ວຍບຸນຂ້ອຍ. ໄປຊ່ວຍບຸນວ່າ ເຂົາວ່າເງິນຈຳນວນນີ້ຕ້ອງເອົາໄປອຸດໜູນເຮືອຊ່ວງບໍ F-15 ຄືຍາມນີ້ເຂົາຊ່ວງເຮືອແລ້ວເດ້. ໂດຍ ແອບເຮືອຊ່ວງບໍ ຫຼືວ່າແນວໃດບໍ່ໄດ້ວ່າຊີ້ ຂ້ອຍກໍຈັດໃຫ້ເລີຍ. ເອົາ ໂອວັນຕິນກາເຟທີ່ເຮົາເຫຼືອ ວັນນີ້ບວກໄວ້ໃຫ້ຊາວໜຸ່ມໄປຝຶກຊ້ອມເຮືອຊ່ວງເດີ. ໂດຍ ເປັບຊີເຫຼືອຈາກບຸນເຮົານະ ອັນນີ້ໄວ້ໃຫ້ຊາວໜຸ່ມ ອັນນ່າ ຫັດເຮືອຊ່ວງເດີ ເດ້. ໂດຍ ແລ້ວກໍຫຼາຍຢ່າງ ຄືສົມມຸດແມ່ຄົວຜູ້ຍິງນີ້ ມີອອກຕົນຍາດໂຍມບາງຄົນກໍມີສັດທາ ຊື້ສິ້ນຫັ້ນນະ. ໂດຍ ສິ້ນແຕ້ມສິ້ນຫຍັງນີ້ແຫຼະ ເອົາໄປ ກໍນັ້ນກໍແຈກແມ່ຄົວ ຫຼືວ່າສິ້ນທີ່ເຮົາ ອັນ ອອກຕົນຍາດໂຍມໃສ່ກອງອັດຖະໄວ້ນະ ກອງອັດຖະ ເຮົາກໍເກັບໄວ້ ເກັບໄວ້ ເກັບໄວ້ ແລ້ວສົ່ງເສື້ອທີ່ອອກຕົນຍາດໂຍມເກັບໄວ້ ເກັບໄວ້ ໂດຍ ໃສ່ສາງໄວ້ ຮອດຍາມນັ້ນເອົາໄປແຈກເຂົາ ເຂົາວ່າ ໄປທຳທານຕໍ່ ຫຼືວ່າເສື້ອສົ່ງພໍ່ອອກແມ່ອອກ ເຂົາເຈົ້າວ່າ ເຂົາເຈົ້າເສຍຊີວິດໄປ ເຂົາເຈົ້າມາບັງເນາະ. ອັນນັ້ນມັນເອົາດີເອົາງາມເດ້ ພໍນຸ່ງມາໄຮ່ມາສວນໄດ້ ເອົາໄປໃຫ້ເຂົາເຈົ້າ ເຂົາວ່າ. ໂດຍ ນີ້ເຮົາໄດ້ບຸນທັງສອງຕໍ່. ໂດຍ ບໍ່ຄິດຍາກ. ດັ່ງນັ້ນ ອັນນ່າ ຟັງເວົ້າ ພະອາຈານເພິ່ນເວົ້າມານີ້ ເຮັດບຸນເຮັດງ່າຍໆ ແຕ່ວ່າໄດ້ບຸນເຕັມທີ່. ແຕ່ບາງຄົນ ບາງທ່ານອາດຈະຕັ້ງໃຈເຮັດບຸນເຕັມທີ່ ແຕ່ວ່າເຮົາໄປບຽດບຽນຜູ້ອື່ນນະ ແລ້ວກະສັ່ງມາເປັນໂຕໂລດຈັ່ງຊີ້ນະ ແລ້ວກະມີນ້ຳເມົາຫຍັງໄປກ່ຽວຂ້ອງ ເຫັນທີ່ວ່າເຮັດຫຼາຍ ສ່ຳໄດ້ໜ້ອຍ ດີບໍ່ດີແກ້ບໍ່ໄດ້ເລີຍ. ດັ່ງນັ້ນມັນກ່ຽວຂ້ອງກັບແມ່ອອກ ເພິ່ນວ່າເພິ່ນເຮັດບຸນມາຕະຫຼອດ ແຕ່ວ່າຄືອາຈານເວົ້າໄປມື້ນັ້ນນະ ແລ້ວວ່າເປັນຫຍັງບໍ່ ອັນນັ້ນ ເຮົາມາເບິ່ງວ່າບຸນເຮົານະເປັນບຸນບໍລິສຸດບໍ່ ບຸນທີ່ວ່າເຮັດຖືກຕ້ອງຕາມພຸດທະສາສະໜາບໍ່ ວ່າຊັ້ນຊະ. ດັ່ງນັ້ນ ພະອາຈານເພິ່ນເວົ້າມາກໍຄິດວ່າການເປັນຕົວຢ່າງອັນດີໃນການເຮັດບຸນນະ. ແລ້ວຂ້ານ້ອຍເອງໄປເຮັດບຸນ ພະອາຈານເຮັດບຸນຢູ່ບ້ານກໍຄ້າຍໆກັບພະອາຈານເຮັດບຸນ ອັນເຂົາແຈກນະຢູ່ບ້ານນີ້ ເວລາຜູ້ໃດຜູ້ໜຶ່ງເສຍນີ້ ບໍ່ຄືຢູ່ວຽງ ເພິ່ນຈະບໍ່ຕັກບາດຢາດນ້ຳເທື່ອ. ໂດຍ. ຫຼືວ່າຕັກບາດກະຕັກບາດນ້ອຍໆນະ ມື້ອື່ນມາເພິ່ນຕັ້ງແຕ່ວ່າບໍ່ໄດ້ເຮັດບຸນຫຍັງຫຼາຍ ແລ້ວເພິ່ນຈະຄົບຮອບມາ ຫຼືວ່າ 2 ປີ 3 ປີ ເພິ່ນຈະເຮັດບຸນເຂົ້າແຈກຫາຄົນຜູ້ເສຍນະ ຜູ້ເສຍຊີວິດ ພໍ່ແມ່ປູ່ຍ່າຕາຍາຍບໍ ຈັ່ງຊີ້ນະ. ແລ້ວເຮັດບຸນເຂົ້າແຈກເຮັດຫຍັງກະເຮັດກະຫໍ່ໂຮງ ເຮັດຫໍ່ຜ້າ ຄ້າຍໆກັບຫຼວງພະບາງຫັ້ນນະ. ແລ້ວກະດຽວນີ້ຢູ່ທາງເນາະ ທາງເຂດເນາະ ທາງບ້ານຂ້ານ້ອຍກໍຢູ່ທາງເຂດບໍ່ແຕນເນາະ ເພິ່ນກໍຈະຮູ້ສຶກວ່າດຽວນີ້ເພິ່ນຈະພັດທະນາຂຶ້ນ ມີວົງດົນຕີ ມີຫຍັງເຂົ້າໄປກ່ຽວຂ້ອງ ຄ້າຍໆກັບງານດອງເລີຍເດນີ້. ບຸນເຂົ້າແຈກນີ້ ກິນກັນໝົດມື້ໝົດຄືນຈັ່ງຊີ້ນະ ຄ້າຍໆກັບງານດອງ ມີດົນຕີມີຫຍັງໄປກ່ຽວຂ້ອງ ຈັ່ງພະອາຈານ ມົນພະຄູບາອາຈານໄປ ຄູບາອາຈານກໍມີຈັກອົງໜຶ່ງຢູ່ເຂດນະ ກໍມີແຕ່ສອງອົງ ສາມອົງ ສີ່ອົງນະ. ຫຼັງຈາກຄູບາອາຈານກັບແລ້ວກໍມ່ວນຊື່ນກັນ ກຽມຮອດແຈ້ງຟ້ອນລຳວົງກັນ ວ່າຊັ້ນຊະ. ມື້ນີ້ຂ້ານ້ອຍໄປເຮັດແຕກຕ່າງກັບຜູ້ອື່ນເນາະ ເພິ່ນເຮັດນີ້ມີນ້ຳເມົາເຫຼືອຄ້າງກະ 70 80 ລັງຈັ່ງຊີ້ນະ. ມື້ນີ້ຂ້ານ້ອຍໄປເຮັດ ຂ້ານ້ອຍເຮັດຈັ່ງໃດ? ເອົາຕົວຍາດໂຍມຢູ່ທາງວຽງຮີ້ໄປແດ່ເນາະ ເພິ່ນຢາກໄປທ່ຽວແດ່ ແລ້ວກໍທາງບ້ານແດ່ ຜູ້ທີ່ມີສັດທາ ມາມື້ແລງເຮັດບຸນເຂົ້າແຈກຫາອະດີດພໍ່ຂອງແມ່ເນາະ ເພິ່ນເສຍໄປ. ມື້ແລງເຮັດຈັ່ງໃດ? ໄຫວ້ພະຮັກສາສິນ ພະອາຈານ ສະມາທານສິນແປດນະ ໄຫວ້ພະສູດມົນແຜ່ນະ ນັ່ງສະມາທິແຜ່ເມດຕາຫາແກ່ຜູ້ເສຍຊີວິດນະ. ມື້ເຊົ້າມາກະຕື່ນແຕ່ 4 ໂມງເຊົ້າ ກໍໄຫວ້ພະສູດມົນອີກ ນັ່ງສະມາທິແຜ່ເມດຕາອີກ ແລ້ວກະຕັກບາດຢາດນ້ຳ ແລ້ວກໍຟັງເທດຟັງທຳ ຮັບປະທານອາຫານພ້ອມກັນ ຈົບນະ. ຜູ້ໃດມາຫານ້ຳດື່ມນ້ຳເມົາ ມັນຍັງບໍ່ມີ ກໍບອກອະທິບາຍໄປ ຊີຣອສ ຊໍຣີ ບໍ່ມີ ບໍ່ມີງານ ບໍ່ມີອັນຄືງານອື່ນເນາະ ແຕ່ເຮັດບຸນແບບປານີດ ແບບ ແຕ່ວ່າເຮັດແບບຖືກຕ້ອງ ແຕ່ບໍ່ແມ່ນວ່າ ບໍ່ແມ່ນປະຢັດ ກິນໄດ້ ຮັບປະທານໄດ້ ແລ້ວກໍຊີ້ນປາອາຫານນະ ເຮົາກໍໄປຊື້ເອົາ ດັ່ງທີ່ອາຈານວ່າ ຕາມຕະຫຼາດກໍມີຂາຍ ເປັນຜັກເປັນຫຍ້າ ບໍ່ອຶດບໍ່ຢາກຢູ່ເຂດນອກ ກໍເຮັດເຮົານຶກພູມໃຈ ແລ້ວວ່າເຮົາເຮັດບຸນດ້ວຍຄວາມຖືກຕ້ອງ ກໍຮູ້ສຶກວ່າພູມໃຈ. ພະລັງບຸນທີ່ເຮົາແຜ່ໄປ ກໍຄິດວ່າເປັນບຸນທີ່ຂາວສະອາດບໍລິສຸດ ຂາວສະອາດ ແມ່ນ ບໍ່ແມ່ນເຮັດບຸນດ້ວຍເຈັບ ບຸນດ້ວຍສັນຜິດສັນເມົາ ແມ່ນຫຍັງ ພະອາຈານ. ນີ້ກ່ຽວຂ້ອງດ້ວຍການເຮັດບຸນທີ່ ຂໍ້ທີໜຶ່ງທີ່ວ່າກ່ຽວກັບປານາຕິປາຕາ. ແຕ່ວ່າເພິ່ນອາດຈະບໍ່ລະອຽດ ອາດຈະບໍ່ພໍໃຈເທົ່າໃດ ເບິ່ງຊົງເພິ່ນຖາມມາຫຼາຍມື້ແລ້ວຄັບ. ແຕ່ວ່າຈະຂໍເສີມໃຫ້ພໍ່ອອກແບບນີ້ນະ ການຂ້າປານາຕິບາດນີ້ມີໂທດຈັ່ງໃດ? ຄືທຳໃຫ້ເຮົານີ້ອາຍຸສັ້ນ ເປັນຄົນມີໂລກໄພໄຂ້ເຈັບຢູ່ຕະຫຼອດຊີວິດ. ໂດຍ. ບໍ່ໄດ້ລູກບໍ່ໄດ້ເມຍນຳເຂົາ ແລ້ວເກີດມາກໍເປັນໂປລິໂອ ແຂ້ງຂາຈັງ ຈ້ອງແຈ້ງຈ້ອງແຈ້ງຍ່າງ. ໂດຍ. ຫຼືວ່າບໍ່ເປັນຈັ່ງຊັ້ນກໍຂີ້ເໝັນເອັນເຫຼືອງ ບໍ່ໄປໃສມາໃສບໍ່ໄດ້. ໂດຍ. ຕັ້ງແຕ່ນ້ອຍເຖົ້າໃຫຍ່ນີ້ ເກີດເປັນພະຍາດບາດຍາວຊິຕະຫຼອດ. ອັນນີ້ຄືກຳຂອງການຂ້າສັດ. ການຂອງການຂ້າສັດນີ້ຊິມີກຳຫຼາຍປານໃດ ແລ້ວແຕ່ສັດເນາະ ເຂົ້າໃຈເນາະ. ໂດຍ ໂດຍ ໂດຍ. ສັດ ຖ້າສັດມີຄຸນ ມົດພວກນີ້ມັນກະບໍ່ມີ ບໍ່ມີຄຸນຫຼາຍ ຍຸງ ຈັ່ງຊີ້ນະ ມົດ ແມງ ຍຸງພວກນີ້ ບໍ່ມີຄຸນຫຼາຍ ກະກຳກໍບໍ່ຫຼາຍ. ໂດຍ. ສົມມຸດວ່າມີສັດທີ່ມີຄຸນຫຼາຍ ທີ່ເຮົາລ້ຽງມັນ ແລ້ວມັນກໍມີຄຸນຕໍ່ເຮົາ ເຊັ່ນວ່າງົວຄວາຍໄປເຂົ້າໄຖທົ່ງນາເຮົານີ້ ຊ້າງມ້າທີ່ໃຫ້ເຮົາຂີ່ນີ້ ມັນກໍຊິມີກຳຫຼາຍ. ແລ້ວມີບາງຄົນເພິ່ນຖາມວ່າ ມີຄຳຖາມວ່າ ຄ້າມະນຸດເດ? ໂດຍ. ເຫັນບໍ່? ກ່ອນເຮົາຊິເຂົ້າສູ່ ໂດຍ ຄ້າມະນຸດຈະມີຜົນກຳໃດ? ຄ້າມະນຸດນີ້ແຮງບາບພ້ອມເນາະ ແຮງບາບເລີຍ ການຄ້າຄົນນີ້ ເພາະມັນເປັນກຳບໍ່ເລີກບໍ່ແລ້ວ. ໂດຍ. ໃນຄັ້ງພຸດທະການນີ້ກໍມີເລື່ອງອັນນ່າ ແມ່ນຫຍັງ ນິທານຄູບາອາຈານເພິ່ນເວົ້າໄວ້ວ່າ ຂວັນຫຼອນບ້ອງໄປຖືກທ້ອງກວາງ. ໂດຍ. ທາກໄມ້ກຳທີ່ບໍ່ໄດ້ເຈດຕະນາໄດ້ ເຂົາວ່າ. ໂດຍ. ໃນຄັ້ງກ່ອນນະເປັນພະ ເປັນພະນີ້ເພິ່ນໄປສັກເທົ້າ ໄປສັກ ສັກ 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 ໄປສັກເທົ້າຕາມວັດ ແລ້ວໄປສຸບເອົາໃສ່ຫົວຄັນຄາກ ຫຼືວ່າຂຽດນີ້ ຫົວກົບ ຫົວຄັນຄາກ ຕາຍນີ້ ກຳບໍ່ໄດ້ເຈດຕະນາຕາຍ. ໂອ້ ສັກຈຸບເລີຍ ນຶກມາເຫັນ ໂອ້ ໄມ້ ຄັນວ່າ ໂດຍ ອັນຄັນຄາກ ກໍເລີຍ ໂອ້ຍ ພິຈາລະນາ ບໍ່ໄດ້ຕັ້ງເຈດຕະນາ ຂໍຈະເປັນບາບເປັນກຳເດີ ນະ. ແລ້ວຕໍ່ມານີ້ ຕໍ່ມານີ້ ອັນນ່າ ຕໍ່ມາກະ ອັນນ່າ ກົບມັນນະເກີດມາເປັນອັນນັ້ນ ສ້າງທາກໄມ້ ຄັນວ່າ. ໂດຍ. ພະນັ້ນກໍຕາຍໄປເປັນ ຈາກພະແລ້ວເປັນກວາງ ພະກໍທາກໄມ້ຢູ່ດີໆນີ້ນະ ບໍ່ໄດ້ເຈດຕະນາທາກໄມ້ ຂວານນັ້ນລ່ອນວິບ ໄປຖືກໃສ່ທ້ອງກວາງຕາຍ. ພໍອອກຜູ້ທາກໄມ້ກໍຊອກວ່າຂວານໄປຢູ່ໃສ ຊອກໄປໝົດເຫື່ອໝົດແຮງ ຊອກໄປ ໄປເຫັນກວາງຕາຍ ໂອ້ຍ ໝົດລະ ບໍ່ໄດ້ ເອົາກວາງນີ້ໄປປາດກິນຊະ ໄປປາດເຫັນທ້ອງ ເຫັນອັນນ່າ ຂວານຢູ່ທ້ອງກວາງຫັ້ນນະ. ໂດຍ. ບັດນີ້ເອົາ ຕໍ່ມາຊະວ່າ ຫຼາຍເຊັ່ນຫຼາຍພົບ ຕໍ່ມາບັດນີ້ ອັນນ່າ ກວາງຊະວ່າເກີດມາເປັນ ເປັນອັນໂຈນບາດນີ້. ໂດຍ ຕໍ່ມາຊາດມາ ອັນຜູ້ຖາກໄມ້ເກີດເປັນພະ ພະກໍຍ່າງບິນທະບາດໄປ ຍ່າງບິນທະບາດໄປ ພໍອອກນັ້ນກໍເຫັນພະລະເກີດມີສັດທາ ຢາກໄປຂາບນະມັດສະການ ແຕ່ວ່າຈັບຫອກຈັບງາວຢູ່. ໂດຍ ພະນັ້ນເລີຍຢ້ານບາດນີ້ ເອົາ ພະກໍຍ່າງໄປ ພໍກໍແຮ່ງແລ່ນຍ່າງໄວ. ບາດນີ້ພະກໍເລີຍ ໂອ້ ໂຈນນີ້ມັນຊິມາຂ້າກູລະຕິ ວ່າຊັ້ນ ແລ່ນລິບເຂົ້າລີ້ຢູ່ປ່າຂຸມ ເຂົາວ່າ ແຄມທາງແຖວອັນ ໂດຍ ທາງບ້ານນອກຫັ້ນ ລີ້ຢູ່ປ່າຂຸມ ລີ້ຢູ່ປ່າຂຸມ ລີ້ຢູ່ຮົ່ມໄມ້. ບາດນີ້ພໍອອກນັ້ນ ສະວ່າແບກຂວານໄປ ໂອ້ ພະໄປໃສເດີ ເມື່ອກີ້ແລ່ນນຳເພິ່ນຢູ່ນາ ງວາກບໍ່ດຽວບໍ່ເຫັນ ເປັນນຳເພິ່ນຢ້ານຫອກຢ້ານດາບເຮົານີ້ຕິ ເພິ່ນຈຶ່ງຄ່ອຍຟ້າວແລ່ນໜີນະ. ອ້າວ ກໍເຊື່ອງຫອກ ມັນກໍເອົາຫອກນັ້ນສັດຈຸບເຊື່ອງໄວ້ໃນປ່າຂຸມນັ້ນນະ. ໂດຍ ພະເອີນໄປຖືກພະຕາຍຊ້ຳ ແລ້ວກໍຍ່າງນຳພະນັ້ນ ໝົດຄວາມສາມາດບໍ່ເຫັນ ແລ້ວກໍກັບຄືນມາ ມາຖອດດາບເບິ່ງ ອ້າວ ເລືອດລະຕິດຢູ່ຫັ້ນ ຫຼຽວພີໆເບິ່ງລະ ເຫັນຕາຍຢູ່ໃນປ່າຂຸມຫັ້ນນະ. ນີ້ ໃນກຳບໍ່ໄດ້ເຈດຕະນາໄດ້ ຂະນ້ອຍ. ບັດນີ້ເລື່ອງກຳເຈດຕະນາຕັ້ງໃຈຂ້າ ເຮົາໄດ້ຍິນເລື່ອງອັນນ່າ ນາງຍັກຄີນີເນາະ ຂະນ້ອຍເນາະ. ໂດຍ ໂດຍ ຂ້າລູກຢູ່ໃນທ້ອງອະ ມີເມຍນ້ອຍກັບເມຍຫຼວງນີ້ ອັນນີ້ລະມັດລະວັງໄດ໋ ພໍ່ແມ່ວ່າຜູ້ໃດມີເມຍນ້ອຍເມຍຫຼວງນີ້ ສຳຄັນແທ້ໆເດ້. ບັດນີ້ເມຍຫຼວງຫັ້ນນະ ເອົາຜົວມາແລ້ວບໍ່ມີລູກ. ໂດຍ ແລ້ວຢາກເອົາເມຍນ້ອຍມາເພື່ອວ່າຢາກໄດ້ລູກ. ໂດຍ ສືບວົງຕະກຸນ. ສືບວົງຕະກຸນ ເມຍຫຼວງກໍອະນຸມັດ ເຫັນດີເຫັນພ້ອມແລ້ວເອົາມາ. ໂດຍ ເອົາມາແລ້ວບັດນີ້ພໍເມຍນ້ອຍຕັ້ງຄັນຂຶ້ນນະ ເມຍຫຼວງນີ້ຫາຢາທຳແທ້ງໃຫ້ກິນ. ເກີດອິດສາຂຶ້ນ. ອິດສາຂຶ້ນ ໂອ້ ຕາຍ ຄັນມັນມີລູກ ມັນຕ້ອງຮັກລູກມັນຫຼາຍກວ່າເຮົາໄດ໋ ຈັ່ງຊັ້ນຈັ່ງຊີ້ ຫາຢາທຳແທ້ງໃຫ້ກິນ. ກິນໄປເທື່ອທີໜຶ່ງ ລຸກ ເທື່ອທີສອງມີລູກຂຶ້ນມາແລ້ວ ບອກເອື້ອຍເນີ ຊັ້ນເດ. ບອກເອື້ອຍອີກ ບອກເອື້ອຍ ເອື້ອຍກໍທຳຢາທຳແທ້ງອີກ ເມຍຫຼວງນະ ທຳຢາທຳແທ້ງໃຫ້ຕື່ມ ເທື່ອທີສອງກໍຕາຍ ເທື່ອທີສາມມີເມຍນ້ອຍບໍ່ບອກເດ້ ບໍ່ບອກ ບໍ່ບອກ ເພາະສົງໄສວ່າ ເອີ ເຮົາແທ້ງລູກ ເຮົາຕັ້ງຄັນໄປສອງເທື່ອແລ້ວ ເປັນຫຍັງຄືແທ້ງຕະຫຼອດ. ແມ່ນແຫຼະ ແຕ່ກ່ອນໄວ້ໃຈ ບັດນີ້ມັນເລີ່ມເອະໃຈ ມາປຶກສາໝູ່ວ່າ ເອະ ໜ້າຈະເປັນກ່ຽວຂ້ອງກັບເຮົາກິນຢາຂອງເມຍຫຼວງບໍ່ຫັ້ນນະ ກໍເລີຍບໍ່ບອກວ່າຊັ້ນສາ. ຂອງເອື້ອຍໃຫຍ່ເພິ່ນ. ບັດນີ້ເທື່ອທີສາມນີ້ບໍ່ບອກເຂົານະ ບໍ່ບອກແລ້ວກໍເລີຍທ້ອງໃຫຍ່ຂຶ້ນ ໃຫຍ່ຂຶ້ນ ບັດນີ້ຮອດຍາມນັ້ນເຫັນທ້ອງໃຫຍ່ຂຶ້ນມາແລ້ວ ຮ້າຍໃຫ້ເມຍນ້ອຍວ່າ ເປັນຫຍັງເຈົ້າຄືບໍ່ບອກຂ້ອຍ ຊັ້ນ ເອົາຢາທຳແທ້ງຍັດໃສ່ປາກໃຫ້ກິນ ລຸ ບັດນີ້ມັນທ້ອງໃຫຍ່ແລ້ວບໍ່ລຸເດ້ ຂະນ້ອຍ ມັນຕາຍທັງແມ່ທັງລູກເລີຍ. ເນຍ ກຳທີ່ເຈດຕະນາ ຫຼັງຈາກນັ້ນກຳນີ້ມັນຊິເປັນ ທຳໃຫ້ເປັນງູເຫຼື້ອມມາກ່ອນເນາະ ຂະນ້ອຍເນາະ. ເປັນລູກໂສ້ ເປັນ ເປັນໄກ່ກ່ອນ. ເປັນໄກ່ກັບແມວ. ເມຍນ້ອຍ ອັນເມຍຫຼວງນີ້ຕາຍແລ້ວໄປເກີດເປັນໄກ່. ເມຍນ້ອຍກາຍເປັນແມວ. ເມຍນ້ອຍໄປເປັນແມວ. ບັດນີ້ລູກ ອັນໄຂ່ໄກ່ນີ້ເກີດມາປຸບ ເມຍນ້ອຍໄປ ອັນແມວນີ້ໄປກິນ ກິນທັງໄຂ່ ກິນໝົດ ກິນໝົດ ໝົດໄຂ່ແລ້ວກິນແມ່ເລີຍ. ກິນແມ່ ຕາຍທັງແມ່ເລີຍ. ມື້ຕໍ່ມາກໍມາ ໂອ້ ຫຼາຍພົບຫຼາຍຊາດຫຼາຍ ອັນເປັນຈັ່ງຊີ້ນະ ເຈົ້າກິນຂ້ອຍ ຂ້ອຍກິນເຈົ້າ ເຈົ້າກິນຂ້ອຍ ຂ້ອຍກິນເຈົ້າ ຈັກຊິເຊັ່ນ ຈັກຊິຊາດບໍ່ຮູ້ ຈົນມາຮອດນາງຍັກຄິນີພີ້. ອັນນີ້ຕອນ ຕອນລັບຕັດຕອນເດີ ເພາະເວລາມັນຊິໝົດ ບໍ່ໄດ້ໄປຕໍ່ຄຳຖາມຜູ້ອື່ນ ຈົນມາສະໄໝເຖິງພະພຸດທະເຈົ້າ ນາງຍັກຄິນີເກີດເປັນຍັກຄິນີ ແລ້ວແມ່ອອກອັນນັ້ນນະ ອັນນ່າ ເກີດມາເປັນມະນຸດ ມີລູກເກີດຜູ້ໜຶ່ງມາ ກະນາງຍັກຄິນີນີ້ກໍມາກິນ ເກີດທີສອງກໍມາກິນ ເກີດທີສາມນີ້ຮູ້ວ່າຊິເກີດແລ້ວ ໜີໄປບັກໄກໆ ໜີໄປຫາບ້ານຜົວ ໄປເກີດຢູ່ບ້ານຜົວພຸ້ນແຫຼະ ບໍ່ເກີດຢູ່ບ້ານຕົນເອງນະ ໜີໄປໄກ ຍາກທີ່ສຸດໄກ ໄປຮອດກໍເກີດ ບັດນັ້ນຍັກມັນນັ້ນຍັງກຳ ອານິສົງແຫ່ງກຳ ຂະນ້ອຍ ຍັກມັນນີ້ມັນຍັງນຳໄປຖືກເສີຍເດ້ ຂະນ້ອຍ ນຳໄປຖືກ ຂະນ້ອຍ ນຳໄປຖືກແລ້ວຍັກໄລ່ກິນ ຊິກິນທັງແມ່ທັງລູກແລ້ວບັດນີ້ ອຸ້ມລູກແລ່ນໄປຫາພະພຸດທະເຈົ້າຢູ່ວັດປະເສດຕະວັນ ພໍດີ ພໍດີຜ່ານໄປໜ້າວັດພໍດີ ຜ່ານໄປແລ່ນໄປຫາພະ ຊ່ວຍແດ່ ບໍ່ຮູ້ທີ່ເພິ່ງແລ້ວ ຊ່ວຍຂ້ານ້ອຍແດ່ ຊ່ວຍຂ້ານ້ອຍແດ່ ຄູບາອາຈານ ໄປຫາພະພຸດທະເຈົ້າ ພະພຸດທະເຈົ້າເລີຍຊ່ວຍ ເລີຍບອກກຳຂອງເຂົາເຈົ້າມາ ໂອ້ ພວກເຈົ້າໄດ້ຈອງເວນຈອງກຳກັນນີ້ ບໍ່ນັບພົບນັບຊາດ ຈົນບໍ່ຮູ້ຮ້ອນແລ້ວ ຈົນນັບບໍ່ໄດ້ແລ້ວວ່າຊັ້ນຊະ. ອັນເກີດມາເປັນແນວອື່ນບໍ່ເວົ້ານະ ເກີດສົມມຸດວ່າເກີດເປັນກົບເປັນຂຽດແລ້ວມາກິນກັນນະ ບໍ່ນັບແລ້ວຊັ້ນ ຈົນມາຮອດມະນຸດພີ້. ນີ້ ອັນນີ້ຄືກຳເຈດຕະນາເດ້ພໍ່. ເພາະນັ້ນຜູ້ໃດຊິຂ້າສັດກໍດີ ກໍຂຶ້ນກັບຄົນເນາະ ທີ່ເຮົາບອກ ຖ້າຂ້າຄົນນີ້ເປັນກຳຢ່າງມະຫັນ ໜັກທີ່ສຸດເລີຍ ເພາະວ່າ ໃນຊາດນີ້ເຈົ້າຂ້າເຂົາ ໃນຊາດໜ້າເຂົາຂ້າເຈົ້າ ມັນຈັກພົບຈັກຊາດນີ້ຍັງບໍ່ສາມາດທີ່ຈະນັບໄດ້. ແລ້ວການຂ້າສັດກໍບໍ່ຄືກັນ ສັດກັບສັດນ້ອຍສັດໃຫຍ່ ຫວັງວ່າຄົງຈະພໍເຂົ້າໃຈເນາະ. ສຳລັບອັນນີ້ແລ້ວແມ້ແຕ່ຄົນກໍບໍ່ຄືກັນ ຄືຂ້າຄົນທີ່ບໍ່ມີສິນເນາະ ກໍຈະມີໂທດນ້ອຍກວ່າຄົນທີ່ມີສິນ ສິນຫ້າ ຂ້າຄົນທີ່ນັບຖືສິນຫ້າກໍຈະນ້ອຍກວ່າຄົນໂທດທີ່ມີສິນແປດ ສິນ 227 ຕໍ່ໆໄປ ຄືຄູບາອາຈານຈັ່ງຊີ້ເນາະ. ດັ່ງນັ້ນຂຶ້ນກັບຄຸນທີ່ວ່າຄູບາອາຈານເຂົ້າໄປກ່ຽວຂ້ອງ ແລະ ຄຸນຂອງ ສັດທີ່ວ່າມີຄຸນປະໂຫຍດຕໍ່ຊີວິດເຮົາ ແລ້ວກໍຄູບາອາຈານທີ່ຮັກສາສິນວ່າຊັ້ນຊະ ຫຼື ບຸກຄົນທີ່ຮັກສາສິນນັ້ນໆ ວ່າຊັ້ນຊະ ບໍ່ໄດ້ກ່ຽວຂ້ອງກັບຖານະ. ແມ່ນແຫຼະ ແຕ່ວ່າຂຶ້ນກັບອັນຄຸນງາມຄວາມດີທີ່ວ່າບຸກຄົນນັ້ນຕັ້ງໃຈທຳປະໂຫຍດເພື່ອຊາດເພື່ອບ້ານເມືອງວ່າຊັ້ນຊະ. ແລ້ວບັດນີ້ ອັນການຂ້າຕົນເອງຕາຍຈະເປັນບາບ ການຂ້າຕົນເອງຕາຍນີ້ກໍເປັນບາບຄືກັນຄັບ. ໂດຍ ຖ້າເປັນພະສົງຄືເຮົານີ້ ຄືເປັນຄູບາອາຈານ ຄືອາດຕະມາຊີ້ ໄປຂ້າຕົນເອງຕາຍນີ້ເປັນອາບັດປາລາຊິກໄດ໋. ຫ້າມສະຫວັນ ຫ້າມນິບພານໄດ໋ຄັບ. ຫຼາຍພົບຫຼາຍຕາວເດ້. ບັດນີ້ຖ້າເປັນພໍ່ອອກເດ້ ກໍຄືກັນ ຖ້າເປັນແມ່ອອກນີ້ ກໍຄືກັນ ເປັນບາບຢ່າງມະຫັນຄືກັນ. ຄືກ່ຽວກັບການຂ້ານີ້ມັນກໍບໍ່ດີດ້ວຍທັງນັ້ນແຫຼະ ອາຈານ ໂດຍສະເພາະຂ້າຕົວເອງກໍດີເນາະ ເອີ້ນວ່າອັດຕະນິບາດກຳເນາະ ການຂ້າຕົວເອງນະ ພະອາຈານ. ຄືເຮົານີ້ກໍເປັນຊີວິດໜຶ່ງໄດ໋ ພະອາຈານ. ແມ່ນແຫຼະ. ເຮົານີ້ເປັນຊີວິດໜຶ່ງ ແຕ່ວ່າເຮົາມີໜ້າທີ່ດູແລຮັກສາຊີວິດເຮົາ ບໍ່ແມ່ນໜ້າທີ່ທຳລາຍເດ້ ພະອາຈານ. ກ່ອນຈະໄດ້ມາເປັນຊີວິດເຮົານີ້ມັນຍາກຢູ່ແລ້ວ. ມື້ນັ້ນກໍໄດ້ເວົ້າວ່າ ການຂຶ້ນມາເປັນມະນຸດນີ້ຖືວ່າເປັນສິ່ງທີ່ຫາຍາກອັນໜຶ່ງວ່າຊັ້ນຊະ. ແລ້ວເຖິງເຮົາບໍ່ຂ້າເຮົາ ແລະ ເຮົາບໍ່ຂ້າຜູ້ອື່ນ ວັນໜຶ່ງຊີວິດຜູ້ອື່ນກະໄປຕາມອາຍຸສັງຂານກໍຕ້ອງແຕກສະຫຼາຍໄປ. ເຮົາຄືກັນ ເຮົາບໍ່ຂ້າເຮົາ ວັນໜຶ່ງເຮົາກໍຕ້ອງແຕກສະຫຼາຍໄປເຊັ່ນກັນ. ດັ່ງນັ້ນ ເມື່ອເຮົາເກີດຂຶ້ນມາແລ້ວມີໜ້າທີ່ຫຍັງ ສ້າງຄຸນງາມຄວາມດີໃຫ້ປະເທດຊາດບ້ານເມືອງ ສ້າງຖານະຄອບຄົວຫຍັງ ໃຫ້ມີຄວາມເມດຕາກະລຸນາ ສ້າງບຸນບາລະມີ ໃຫ້ຢູ່ນຳກັນດ້ວຍຄວາມຜາສຸກ ພະອາຈານ. ເອົາຕົນຍາດໂຍມຜູ້ໃດກໍແລ້ວແຕ່ນະ ຄິດວ່າຊິຂ້າຕົນຕາຍ ຕົວເອງຕາຍ ຖ້າເປັນຜູ້ຊາຍນີ້ ເອົາເຫື່ອແຮງທີ່ເຮົາມີນີ້ ໄປເປັນກຳມະກອນນີ້ ໂດຍບໍ່ເອົາເງິນເນາະ. ຄັນສົມມຸດວ່າ ໂອ້ ກູຊິທໍລະມານຮ່າງກາຍໃຫ້ມັນຕາຍໄປຊະ ສົມມຸດວ່າຢາກຕາຍຊີ້ ເອົາເຫື່ອແຮງຕົວເອງນີ້ໄປສ້າງຄຸນປະໂຫຍດ. ເຂົາເຮັດທາງຢູ່ໃສນີ້ ໄປຂໍເຮັດນຳເຂົາເຈົ້າ. ຂ້ອຍບໍ່ເອົາເງິນ ຂໍກິນແຕ່ເຂົ້າພໍ. ຂ້ອຍຈະເອົາເຫື່ອແຮງຂ້ອຍເຮັດ. ສົມມຸດວ່າເຫັນເຂົາປຸກຢາໄປເຮືອນ ຂ້ອຍຂໍປຸກຊ່ວຍເຈົ້າ. ຂ້ອຍບໍ່ເອົາເງິນ ຂ້ອຍຊິໃຊ້ເຫື່ອແຮງຂ້ອຍນີ້ ຂ້ອຍໄດ້ເບື່ອໜ່າຍຊີວິດຂອງຂ້ອຍແລ້ວດຽວນີ້ນະ. ເອົາ ເຫັນເພິ່ນສ້າງວັດ ໄປ ຂ້ອຍວ່າຈະຂໍສ້າງວັດຊ່ວຍ. ເຫັນເພິ່ນໄປນັ່ງປະຕິບັດກຳມະຖານ ໄປນັ່ງນຳເພິ່ນ. ຂ້ອຍຂໍເອົາຮ່າງກາຍນີ້ນັ່ງທໍລະມານເບິ່ງດູ ເປັນແນວໃດ ມັນຊິຢູ່ນຳຂ້ານ້ອຍຈັ່ງໃດ. ຂ້ານ້ອຍດຽວນີ້ຂ້ານ້ອຍຊັງມັນດຽວນີ້. ຂ້ອຍຢາກໃຫ້ມັນຕາຍດຽວນີ້. ຂ້ອຍຊິນັ່ງກຳມະຖານສາມມື້ສາມຄືນເບິ່ງດູ. ຂ້ານ້ອຍຄືຊັງແທ້ ໂດຍສະເພາະຢາກໃຫ້ຊັງ ຢາກຊັງ ຊັງຈັ່ງຊີ້ ຢາກໃຫ້ຊັງວ່າ ເຫດທີ່ຂ້ານ້ອຍເກີດມານີ້ ຂ້ານ້ອຍຄືວ່າມີຄວາມໂລບ ຄວາມໂກດ ຄວາມຫຼົງຕິດຕົວມາ ມັນໃຫ້ເປັນທຸກນີ້ນະ ວ່າຊັ້ນຊະ. ຂ້ານ້ອຍຊັງມາຫຼາຍໆເດີ ວ່າຊັ້ນຊະ. ຂ້ານ້ອຍຊັງ ຊັງ ມື້ໜຶ່ງມັນ ຄັນບໍ່ສົມຫວັງ ຂ້ານ້ອຍກໍເປັນທຸກ ສົມຫວັງ ຂ້ານ້ອຍກໍເປັນທຸກ. ຄວາມພັດພາກຈາກສິ່ງທີ່ຮັກທີ່ພໍໃຈ ຂ້ານ້ອຍກໍເກີດເປັນທຸກ. ຂ້ານ້ອຍຢາກໄດ້ສິ່ງນັ້ນ ຂ້ານ້ອຍບໍ່ໄດ້ສິ່ງນັ້ນ ຂ້ານ້ອຍກໍເປັນທຸກ. ຂ້ານ້ອຍເບື່ອໜ່າຍຕົວນີ້ ຂ້ານ້ອຍຂໍໃຊ້ແຮງງານກຳລັງຂ້ານ້ອຍ ດີກວ່າຊິໄປຂ້າຕົວເອງຕາຍ. ບາງຄົນນີ້ອົກຫັກຂ້າຕົວເອງຕາຍ ບາງຄົນນີ້ຜິດຫວັງຈາກອັນສິ່ງທີ່ຢາກໄດ້ ແລ້ວບໍ່ໄດ້ ຂ້າຕົວເອງຕາຍ. ລອງຄິດເບິ່ງດູ ກ່ອນຊິລ້ຽງມາສ່ຳນີ້ ສົມມຸດອົກຫັກຈາກຜູ້ບ່າວຜູ້ສາວເນາະ ຂ້າຕົວເອງຕາຍ. ພໍ່ແມ່ນະ ເຮົາລ້ຽງເຮົາມານະ ຈັກຊິຟ້າຊິປີ ຈັ່ງ ກ່ອນຊິໃຫຍ່ ເຂົ້າຕອນໜ້າປາຕອນນ້ອຍ ສົ່ງໃຫ້ຮ່ຳໃຫ້ຮຽນ ໝົດຈັກຊິລ້ານຈັກຊິໂກດ. ແລ້ວຍັງຄົນຜູ້ດຽວນີ້ ບໍ່ຮູ້ໜ້າຮູ້ຕາເຂົາ ຫາກັນມາຮູ້ກັນມື້ດີມື້ອື່ນ ມັນແມ່ນຂ້າຕົວເອງຕາຍ ເພາະເຂົາເຮັດຫຍັງຢູ່ບໍ່ຢູ່. ອັນນີ້ກໍຄວນຄິດໄດ໋ ຜູ້ທີ່ຂ້າຕົວເອງຕາຍເຂົານະ. ແລ້ວອີກອັນທີສອງ ຢາກໄດ້ສິ່ງອັນນັ້ນ ບໍ່ສົມຫວັງແລ້ວກໍໄປຂ້າຕົວເອງຕາຍ. ກໍມີຫຼາຍຄົນໃນໂລກທີ່ເຂົາເຈົ້າບໍ່ສົມຫວັງເນາະ ເຂົາເຈົ້າຢາກໄດ້ເປັນປະທານປະເທດ ນີ້ຄືຕ່າງປະເທດນະ ອາເມລິກາເນາະ ເຂົາເລືອກຕັ້ງເປັນປະທານປະເທດ ເປັນປະທານາທິບໍດີ ເຂົາເຈົ້າບໍ່ໄດ້ ເຂົາເຈົ້າກໍຍັງຢູ່ມີຊີວິດ. ເຂົາຍັງລ້ຽງລູກລ້ຽງຫຼານໄດ້. ອັນນັ້ນແຮ່ງໃຫຍ່ກວ່າເຮົາເນາະ. ເປັນປະທານທິບໍດີຂອງໂລກ. ອັນເຮົານີ້ນະ ຢາກໄດ້ເງິນຊື້ໂທລະສັບໜ່ວຍດຽວໜຶ່ງ ເທົ່າໃດໜຶ່ງ ກໍໄປຂ້າຕົວເອງຕາຍ. ເຂົານັ້ນແຮ່ງຕຳແໜ່ງ ຄັນແນ່ແທ້ ຢາກໄດ້ແທ້ນີ້ນະ ຕັ້ງໃຈຮຽນ ຕັ້ງໃຈເຮັດວຽກເຮັດງານ ວັນໜຶ່ງມັນຕ້ອງເປັນຂອງເຮົາ. ຄືສະໄໝເຮົາໄປຮ່ຳໄປຮຽນອາຈານແກ່ນເນາະ ເຮົາກໍໄປດ້ວຍສອງຝ່າມືເປົ່ານີ້ ໂອ້ຍ ຢາກໄດ້ອັນປຶ້ມມາອ່ານນີ້ ກໍມາຍາກແທ້ແຕ່ກີ້ເນາະ ໄປເຂົ້າຫ້ອງຫໍສະໝຸດ ໄປເຂົ້າຮ້ານຄັງນານາທຳ ໄປເຫິງຫຼາຍເຂົາໄລ່ອອກຊ້ຳ. ຊິຊື້ກໍບໍ່ຊື້ ນັ່ງຢູ່ນີ້ອ່ານຊື່ນີ້ ໄປນິມົນ ນິມົນນີ້. ຫາເຫິງໄປເຫິງມາເກັບຫອມລອມລິບ ມັນກໍມີໜັງສືອ່ານຂຶ້ນມາ. ນີ້ ແລະ ອີກອັນໜຶ່ງ ອາຈານ ການຂ້າຕົວຕາຍນີ້ກໍ ຄວາມຜິດຫວັງນີ້ ບໍ່ຢາກໄດ້ສິ່ງນັ້ນ ບໍ່ໄດ້ສິ່ງນັ້ນກໍເປັນທຸກນີ້ ແລ້ວບາງຄົນກໍຄືຈັ່ງຊີ້ ໂດຍສະເພາະກ່ຽວກັບຄວາມຮັກນີ້ກໍຫຼວງຫຼາຍເນາະ ຄືພະອາຈານວ່າເນີ້ຍ ອັນໂດຍສະເພາະວ່າຮັກຜູ້ຊາຍຜູ້ໃດຜູ້ໜຶ່ງຈັ່ງຊີ້ນະ ເກີດວ່າຜູ້ຊາຍຄົນນັ້ນກໍບໍ່ຮັກເຮົາ ແລ້ວໄປເອົາຜູ້ຍິງຄົນໃໝ່ເນີ້ຍ ເຮົາຊ້ຳທຸ່ມຊີວິດໃຫ້ເຂົາ ແລ້ວຂ້າຕົວເອງຕາຍປະຊົດເຂົາເນີ້ຍ ຢູ່ບ້ານເຮົາກໍມີນະ ຢູ່ ມີ ບ້ານຂ້ານ້ອຍກໍມີ ຢູ່ດົງບັກຂາຍກໍມີ ວ່າ 2 ປີແລ້ວນີ້ ກິນຢາຕາຍ ກິນຢາຕາຍ ແກ້ປະຊົດ ຖາມວ່າເ ປັນຫຍັງຄືວ່າເຮົາຄືໄປເລືອກຊີວິດແບບນັ້ນ? ນັ້ນແຫຼະ ທັງໆທີ່ວ່າເຮົາມີພໍ່ມີແມ່ນີ້ລ້ຽງເຮົາມາ ໂອ້ ກ່ອນຈະໃຫຍ່ ທັງທີ່ວ່ານະ ເປັນລູກສາວຂອງພໍ່ຂອງແມ່ນີ້ ລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ນີ້ ກ່ອນຈະມາສາມາດຍ່າງໄດ້ ອ່ານໄດ້ ຂຽນໄດ້ ມາເປັນລູກທີ່ວ່າສາມາດໃຫຍ່ກ້າວໜ້າບານນະ ພໍ່ແມ່ກໍລ້ຽງລູກມາແລ້ວກໍຫວັງຢາກໄດ້ກິນເຫື່ອກິນແຮງຈັ່ງຊີ້ນະ ເວລາແກ່ເຖົ້າມາແລ້ວກໍຢາກໃຫ້ລູກນີ້ລ້ຽງເພິ່ນຕອບຈັ່ງຊີ້ນະ. ແຕ່ວ່າເຮົາລ້ຽງໃຫຍ່ມາແລ້ວ ຜິດຫວັງກັບຜູ້ຊາຍຄົນດຽວ ຈະໄປແຄ້ນຂ້າຕົວຕາຍ ແທນທີ່ເຮົາຈະເອົາຄວາມຮັກນັ້ນ ຫຼືວ່ານຶກເຖິງບຸນຄຸນພໍ່ແມ່ທີ່ລ້ຽງເຮົາມານັ້ນ ເຮົາກໍໄປຫາຄົນໃໝ່. ຜູ້ຊາຍມີຄົນດຽວບໍ່ ພະອາຈານ? ອັນ ຂ້ານ້ອຍຊິເວົ້າໃຫ້ຟັງເນາະ ຂໍຕັດບົດໄປນະ ໂດຍ ອັນນະ ແມ່ອອກຢູ່ບ້ານນີ້ ຂ້າຕົວເອງຕາຍ ປະສົບຜູ້ບ່າວນະ ແມ່ນ ກິນຢາຕາຍ ເຂົາລະ ອັນນະ ພໍຮູ້ຈັກປຶບຕາຍປັບ ອັນຜູ້ບ່າວນະທຳທ່າຄືແທ້ເດ້ ຢ້ານເຂົາຊິເອົາໂທດ ຢ້ານກົດໝາຍບ້ານເມືອງຊິເອົາໂທດນະ ໂດຍ ວ່າຕົວເອງເຮັດເຂົາອົກຫັກ ແລ້ວໜີໄປ ແລ້ວຊັ້ນຈັ່ງຊີ້ ແລ້ວຢ້ານເຂົາທຳທ່າມາຮ້ອງຫົ່ມຮ້ອງໄຫ້ຄື ເບິ່ງມາ ອັນ ຈັບອັນນັ້ນເປາະຫັ້ນເປາະນີ້ ຮອດຍາມເຂົາແທງຜົມຈະບວດຈູງຫັ້ນນະ ໂດຍ ກໍທຳທ່າຄືມາອ້ອນວອນຂ້ານ້ອຍ ກໍແມ່ນລູກແມ່ນຫຼານຂ້ານ້ອຍລະ ຜູ້ຍິງຜູ້ຊາຍກໍແມ່ນທັງຄູ່ຫັ້ນນະ ໂດຍ ອ້ອນວອນຂໍບວດຈູງຊັ້ນຈັ່ງຊີ້ ດ້ວຍຄວາມເປັນຫ່ວງເປັນໃຍ ຂ້ານ້ອຍວ່າ ໂອ້ຍ ຢ່າສຸມາເວົ້າ ອ້າປາກເຫັນຮອດລຳໄສ້ພຸ້ນແລ້ວດຽວນີ້ນະ ວ່າຊັ້ນ ເຮັດຄືຊື່ ຢ່າມາເວົ້າ ບໍ່ເກີນ 1 ອາທິດນີ້ແມ່ ໄປແລ້ວແຫຼະ ແອດແລດ ແມ່ນຄວາມບໍ່ເກີນ ຫຼັງຈາກໄປປົງສົບແລ້ວ ແລ້ວກົດໝາຍບ້ານເມືອງເຂົາກໍມາ ອັນສຳຫຼວດກວດກາ ບໍ່ມີຄວາມຜິດແມ່ນຫຍັງລະເນາະ ຈັບຜູ້ໃດ ປາດໂທ້ ມັນເຕັ້ນຮ້າຍກວ່າກວາງ ຈັ່ງແກະ ມັນເຕັ້ນ ລາວເຕັ້ນຮ້າຍກວ່າກວາງ ບໍ່ເກີນອາທິດໜຶ່ງ ໄປມີຜູ້ສາວໃໝ່ມາແລ້ວ. ຜູ້ເປັນພໍ່ເປັນແມ່ ເປັນອ້າຍເປັນນ້ອງຢູ່ເຮືອນນີ້ນະ ມັນຊ້ຳໃຈອາຈານ ໂອ້ຍ ຊ້ຳໃຈຈົນຈັກ ຄັນວ່າແມ່ນແນວເປັນເປັດເປັນໄກ່ນີ້ ຄືຢາກໄປຈັບບີບຄໍພວກຜູ້ຊາຍມັນ. ອັນນີ້ແຫຼະລູກເອີຍຫຼານເອີຍ ລອງຄິດເບິ່ງເດີ ຖ້າສົມມຸດວ່າຖືກຜູ້ໃດຊິເປັນແນວໃດ ນີ້ເຮົາຄວນຄິດໃນຜູ້ຟັງທາງບ້ານ ຄວນເອົາໄປແນະນຳລູກຫຼານຕື່ມ. ອັນນີ້ກໍເລື່ອງອັນຂ້າຕົນເອງຕາຍ ການຂ້າຕົວເອງແລ້ວ ກໍຖືວ່າຈົບໄປແລ້ວເນາະ. ໂດຍ ບັດນີ້ຂໍ້ທີສາມນີ້ຖາມວ່າ ລູກໄດ້ຮັບມໍລະດົກແລ້ວບໍ່ລ້ຽງພໍ່ລ້ຽງແມ່ນີ້ ຈະເປັນບາບເປັນກຳແນວໃດ? ບໍ່ຕ້ອງວ່າຢ້ານວ່າເປັນບາບເປັນກຳແນວໃດ ຄັ້ງພຸດທະການກໍມີເນາະ ນາງໂວໂຫປຸດຕະມີລູກຫຼາຍໆຄົນ ໂດຍ ລາວແບ່ງຊັບມໍລະດົກໃຫ້ ລາວບໍ່ມີຜູ້ໃດເບິ່ງຜູ້ໃດແຍງນະ. ອັນນີ້ນີ້ກໍຄືກັນ ວັນນີ້ນີ້ພໍ່ແມ່ອອກມອບຊັບໃຫ້ລູກໃຫ້ຫຼານແລ້ວ ເຂົາບໍ່ເບິ່ງບໍ່ແຍງພໍ່ແມ່ອອກນະ ພໍ່ແມ່ອອກກໍທຳໃຈໃຫ້ສະບາຍເລີຍ. ຍັງມີທີ່ເພິ່ງຢູ່ ເຂົ້າໄປຫາຄູບາອາຈານໃນວັດ ເປັນພໍ່ຂາວແມ່ຂາວອັນນັ້ນກໍແລ້ວແຕ່ ຫຼືວ່າມີລູກມີຫຼານຂອງເຮົາ ຜູ້ເຂົາເຈົ້າມີຄວາມເມດຕາ ເຂົາເຈົ້າກໍຍັງເບິ່ງແຍງເຮົາຢູ່. ສຳລັບລູກເຮົາທີ່ຮັບມໍລະດົກແລ້ວ ເຂົາບໍ່ເບິ່ງບໍ່ແຍງເຮົານະ ບໍ່ເປັນຫຍັງ. ວັນໜຶ່ງຂ້າງໜ້າ ວັນໜຶ່ງຂ້າງໜ້າທີ່ເຂົາອັນໃຫຍ່ຂຶ້ນມາແລ້ວ ເຂົາກໍມີລູກມີເຕົ້າຂອງເຂົານີ້ ວັນນັ້ນເຂົາກໍຊິຖິ້ມຄືລູກຖິ້ມແມ່ອອກມື້ນີ້ແຫຼະ. ມັນກໍຕ້ອງເປັນວິບາກ ມັນເປັນວິບາກກຳ ມັນພວງ ແລ້ວກໍພົບໄດ້ຊາດໄດ້ ເຂົາກໍຊິເປັນຈັ່ງຊີ້ໄປຕະຫຼອດເນາະ. ສະນັ້ນກໍນີ້ເປັນຄຳຖາມຂອງມື້ວານນີ້. ຄືກໍພະພຸດທະເຈົ້າເພິ່ນຈະໃຫ້ຄວາມສຳຄັນເລື່ອງໂຕນີ້ວ່າ ກໍຄືວ່າ ເນີ້ຍ ຄຳຖາມນີ້ກໍອາດຈະມີຫຼາຍຄົນທີ່ກ່ຽວຂ້ອງ ພະອາຈານ ໃນສັງຄົມເຮົາທຸກມື້ນີ້ ບາງຄົນອາດຈະຢາກໄດ້ມູນມໍລະດົກຈາກພໍ່ຈາກແມ່ ພໍໄດ້ໄປແລ້ວກໍລືມພໍ່ລືມແມ່ ໄປຫ່ວງແຕ່ໝູ່ ໄປທ່ຽວ ໄປຫຼິ້ນ ໄປກິນຫຍັງ ແຕ່ພໍ່ແມ່ຕົວເອງ ເພິ່ນລ້ຽງດູປູເສື້ອມາແລ້ວ ແລ້ວບັດນີ້ກໍມີມໍລະດົກກໍມອບໃຫ້ແລ້ວ ດ້ວຍຄວາມວ່າ ດ້ວຍຄວາມຮັກລູກ ບໍ່ນຶກວ່າລູກຈະເປັນຄົນແບບນີ້ຫັ້ນນະ ມອບໃຫ້ໝົດ ມີໄກ່ ມີງົວ ມີໄກ່ຈັກໂຕ ມີໝູ ມີໝາ ມີຫຍັງກໍແບ່ງໃຫ້ໝົດ ໄຮ່ນາຕາກ້າແບ່ງໃຫ້ໝົດ ໂດຍບໍ່ໄດ້ຫ່ວງຕົວເອງເລີຍ ຫ່ວງລູກຫຼາຍກວ່າ. ແຕ່ວ່ານຶກວ່າລູກຈະລ້ຽງຕົວເອງຈົນຮອດແກ່ເຖົ້າ ແຕ່ວ່າລູກຊ້ຳວ່າໄດ້ໄປແລ້ວ ຊ້ຳວ່າລືມພໍ່ລືມແມ່ເລີຍ. ຖາມວ່າບາບບໍ່? ບາບ. ແລ້ວບໍ່ຕ້ອງຄິດວ່າຊິເຮັດກິນ ຊິຂຶ້ນຊິເກີນ ບໍ່ຂຶ້ນບໍ່ເກີນ. ວັນໜຶ່ງກໍໝົດ ໝົດໄປແລ້ວ ວັນທີ່ເຂົາຖືກລູກເຂົາຈະຖິ້ມນີ້ ແຮງຮ້າຍກວ່າເຮົາເນາະ. ໂດຍ ເນາະ ບໍ່ຕ້ອງ ບຸນຄຸນອັນໃດກໍແລ້ວແຕ່ ຖ້າພໍ່ແມ່ບໍ່ອຳນວຍອວຍໄຊໃຫ້ ຖ້າພໍ່ແມ່ບໍ່ເຫັນດີເຫັນພ້ອມໃຫ້ນີ້ ຜູ້ນັ້ນເຮັດກິນບໍ່ຂຶ້ນບໍ່ເກີນ ບໍ່ຮັ່ງບໍ່ມີ ບໍ່ລ່ຳບໍ່ລວຍ ມີແຕ່ຊິລົ້ມຈົມ ເພາະພໍ່ແມ່ນີ້ສະເໝີເໝືອນກັບພະໃນບ້ານ. ມັນມີເລື່ອງໜຶ່ງ ພະອາຈານ ຂ້ານ້ອຍໄດ້ອ່ານ ຄື ຂໍອະນຸຍາດ ຄືຄ້າຍໆກັບວ່າ ອັນໃນສະໄໝອັນໜຶ່ງເນາະ ມີພໍ່ອອກຜູ້ໜຶ່ງເນາະ ພໍ່ແກ່ເຖົ້າແລ້ວ ກໍເລີຍໄປເຮັດຮັບນະ ເຮັດຮັບເອົາໄວ້ໃສ່ພໍ່ຕົວເອງວ່າຊັ້ນຊະ. ແລ້ວມີຫຼານແລ້ວເດ້ ຕົວເອງກໍມີລູກແລ້ວເດ້. ບັດນີ້ເຮົາຈະໄດ້ເອົາພໍ່ໄປໄວ້ຫັ້ນວ່າຊັ້ນ ແລ້ວກໍເອົາພໍ່ໄປໄວ້ຫັ້ນຈິງໆ. ແລ້ວບັດນີ້ ລູກຂອງຕົວເອງກໍເລີຍວ່າ ລູກກໍຢາກເຮັດໄວ້ອັນໜຶ່ງຄືກັນນະ ອັນຮັບນີ້ນະ ວ່າຊັ້ນຊະ. ແລ້ວພໍ່ເປັນຫຍັງ ພໍ່ຖາມ ເປັນຫຍັງຈຶ່ງເຮັດຮັບນະ ເອົາໄວ້ເຮັດຫຍັງ? ເອົາ ກໍເອົາໄວ້ໃສ່ພໍ່ແກ່ເຖົ້າກັນເດ້ ພໍ່ກໍຍັງເອົາປູໄປໃສ່ໄວ້ໃນຮັບຫັ້ນ ວ່າຊັ້ນ. ກໍເລີຍວ່າ ມານຶກຫາຕົວເອງວ່າ ເຮົາເຮັດກັບພໍ່ແບບນີ້ ແລ້ວເຮົາແກ່ເຖົ້າມາ ລູກກໍຈະເຮັດແບບນີ້ແລ້ວ ຮູ້ສຶກວ່າຕຳຕົວເອງບາດນີ້. ນັ້ນແຫຼະ ກໍເລີຍຮູ້ສຳນຶກວ່າຊັ້ນຊະ ຮູ້ສຳນຶກ ກໍເລີຍເອົາພໍ່ອອກຈາກຮັບນັ້ນມາ ວ່າຊັ້ນ. ອັນນີ້ຄັນຖາມທີ່ເຫຼືອກໍເອົາໄວ້ ເອົາໄວ້ຕອບ ອັນນີ້ ເປີດສາຍເນາະ ເປີດສາຍ ເປີດສາຍ ຜູ້ຟັງທາງບ້ານນະ ຜູ້ໃດຢາກໂທມາກໍຈະເລີນພອນນະ 030 2821 030 2821 030 ນະ ເອົາຕົວຢ່າງ ຄັນຊ່ວງທີ່ບໍ່ມີນີ້ກໍນິມົນຕອບຄຳຖາມ ໄປເລີຍ ພະອາຈານ. ອັນມີຄຳຖາມອີກຂໍ້ໜຶ່ງນະ ກະເວົ້າໄປແລ້ວກະຄືວ່າ ອັນຂໍ້ປານາຕິບາດນີ້ກະໄດ້ເວົ້າໄປຫຼາຍແລ້ວເນາະ ພະອາຈານ ແຕ່ວ່າຄົນໃນສັງຄົມກະກ່ຽວຂ້ອງຢູ່ ກະບໍ່ຈົບ ຈົບແລ້ວ ແຕ່ວ່າຂໍເພີ່ມອີກໜ້ອຍໜຶ່ງວ່າ ມັນເປັນກຳໃນປັດຈຸບັນນີ້ກະຄືວ່າ ຄຳວ່າໃນປັດຈຸບັນນີ້ກໍຈະທຳໃຫ້ຊີວິດຂອງເຮົານີ້ມັນເຈືອປົນດ້ວຍຊີວິດຜູ້ອື່ນນີ້ກໍບໍ່ດີຢູ່ແລ້ວນັ້ນລະ. ຖ້າວ່າພົບໜ້າຊະນະເກີດຂຶ້ນມາ ກໍທຳໃຫ້ເປັນຄົນອາຍຸສັ້ນນະ ປະເພດອາຍຸສັ້ນໄປເປັນໂລກທັງຫຼາຍນີ້ກໍກ່ຽວຕົວນີ້ເນາະ ພະອາຈານເນາະ. ຂໍຮັບສາຍໂທລະສັບ. ຈະເລີນພອນ. ສາຍຫຼຸດ. ໂທເຂົ້າມາໃໝ່ເດີນະ. ສາຍຫຼຸດ. 030 2821. ດັ່ງນັ້ນ ໃນສະໄໝພຸດທະການກໍກ່ຽວຂ້ອງກັບປານາຕິບາດນີ້ກໍມີຢູ່ໄດ໋ອາຈານ ພໍນຶກໄດ້ ມີພະຄົນໜຶ່ງເຂົ້າມາບວດ ພະອາຈານ ແລ້ວມາເກີດມາ ມາປ່ວຍ ພະອາຈານ ມາປ່ວຍ ມາເປັນຕຸ່ມນະ ຄ້າຍໆກັບຕຸ່ມອີສຸກອີໃສນະ ຕຸ່ມບັກໃຫຍ່ ເພິ່ນເວົ້າໄວ້ ຕຸ່ມບັກໃຫຍ່ນະ ໄປນອນປ່ວຍຢູ່ ພະກະ ເຮົາມີກະດູແລຢູ່ ບາດນີ້ປາກົດວ່າຕຸ່ມມັນແຕກນະ ແລ້ວມັນມີກິ່ນນະ ເໝັນ ແລ້ວພະກໍເລີຍໜີໄປພັກອື່ນໝົດນະ ຊື່ຂະນ້ອຍຈື່ຊື່ບໍ່ໄດ້ນະ ເພາະວ່າສຸດທ້າຍກໍມີ ອາໄສຄວາມເມດຕາພະພຸດທະເຈົ້າ ນັ່ງຢານນັ້ນແລ້ວ ໂອ້ ພະໄດ້ຮັບຄວາມລຳບາກ ຜູ້ດູແລບໍ່ມີ ກໍເລີຍຢາກມາເປັນຕົວຢ່າງ ກໍເລີຍມາ ພຸດທະເຈົ້າກໍເລີຍສະເດັດມາ ແລ້ວມາແລ້ວກໍມີພະອານົນມາຕາມມາ ແລ້ວກໍມາຕົ້ມນ້ຳຮ້ອນ ນ້ຳອຸ່ນໃຫ້ ແລ້ວກໍມາເຊັດເນື້ອເຊັດຫຍັງດ້ວຍພະອົງເອງເລີຍນະ ຢາກໃຫ້ເປັນຕົວຢ່າງນະ ແລ້ວກໍຫຼັງຈາກນັ້ນເພິ່ນກໍເທດນະ ພະອົງນີ້ກໍໄດ້ຮັບກະແສທຳ ແລ້ວກໍສາມາດວາງຈິດໃຈໃຫ້ພົ້ນຈາກຄວາມທຸກ ຄວາມຍຶດໝັ້ນຖືໝັ້ນໃນສັງສາລະວັດ ແລ້ວກໍປົງຈິດໃຫ້ຫຼຸດພົ້ນໄດ້ເລີຍ. ແຕ່ວ່າອະດີດຕະຊາດຂອງເພິ່ນຍ້ອນຫຍັງ? ມັນຍ້ອນວ່າໃນອະດີດຕະຊາດກ່ອນໆພຸ້ນນະ ສະໄໝພະເຈົ້າອົງກ່ອນໆພຸ້ນນະ ເພິ່ນເປັນນາຍພານ ພະອາຈານ ແນ່ ເຫັນບໍ່? ເປັນນາຍພານກໍບໍ່ແມ່ນຫຍັງ ກໍຮັບໄປຫາຂ້າສັດແຕ່ລະມື້ ເພິ່ນກໍໄປຫ້າງແຮ້ວ ຫ້າງຢູ່ຕາມປ່າຕະຫຼອດ ໄດ້ມາແລ້ວເອົາໄປຂາຍຢູ່ຕະຫຼາດ ແຕ່ວ່າໂຕທີ່ຂາຍບໍ່ໝົດ ເຮັດຈັ່ງໃດ? ເພິ່ນກໍຫັກປີກມັນໄວ້ ຫັກຂາມັນໄວ້ ເອົາມາຂັງນະ ມັນກໍເລືອດຍ້ອຍເລືອດຍັງຫັ້ນນະ ດ້ວຍວິບາກກຳຕົວນັ້ນນະ. ແລ້ວວັນນີ້ ແຕ່ວ່າກຳດີເປັນຫຍັງເພິ່ນຈຶ່ງໄດ້ມີພະພຸດທະເຈົ້າມາເຊັດເນື້ອເຊັດຕົວ ມາສະແດງທຳ? ຍ້ອນວ່າວັນໜຶ່ງນີ້ ເພິ່ນປີ້ງເນາະ ປີ້ງນົກທີ່ວ່າມັນເຫຼືອຫັ້ນນະ. ຮັບສາຍກັນກໍໄດ້ນະ. ອອດວິທະຍຸລົງເດີ ພໍເດີ. ຮັລໂຫຼ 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 ຟັງຢູ່. ຂ້ານ້ອຍມີຄຳຖາມ ຄຳຖາມໜຶ່ງນະ. ເຈົ້າ. ຄູບາຊື້ເລກນີ້ ກໍເປັນ ອາບັດບໍ່ເສຍ? ອາບັດບໍ່ຫັ້ນນະ? ຄູບາວັດ ຄູບາຊື້ເລກວ່າຕິ? ເຈົ້າ ຂ້ານ້ອຍເທົ່ານີ້ແຫຼະ. ຄູບາຊື້ເລກເນາະ. ເຈົ້າ. ອາຈານຕອບເລີຍ. ກໍຊິຕອບຍາກຕົວນັ້ນນະພອງເນາະ ອັນນີ້ຄຳນີ້ ເພາະວ່າຄູບາອາຈານບາງອົງເຂົາເຈົ້າບວດເຂົ້າມາກະ ບາງເທື່ອກໍບວດຕາມແຖວນອກ ເຂດນອກນະ ບໍ່ໄດ້ສຶກສາພະທຳວິໄນ ແລ້ວກໍບໍ່ຮູ້ຫຼັກການຂອງພຸດທະສາສະໜາເທົ່າທີ່ຄວນ ກໍເລີຍພາກັນໄປຊື້ເລກຊື້ເບີ ຫວັງລວຍທາງລັບນັ້ນລະ ລວຍທາງລັດນັ້ນ ແຕ່ວ່າກໍບໍ່ຖືກດອກ ຄູບາອາຈານຊື້ກໍດີ ກໍມີນະ ບາງອົງບາງທ່ານອາດຈະຖືກ ແຕ່ວ່າຖ້າວ່າເໝາະສົມບໍ່ ຄວນບໍ່ຊີ້ ກໍບໍ່ຄວນເນາະ ພວກເນາະ ກໍບໍ່ຄວນ ກໍເປັນອາບັດນະ ເປັນພະເປັນສົງ ເພາະວ່າເປັນຂອງອະບາຍະມຸກ ວ່າຄວນບໍ່ຊີ້ ກໍບໍ່ຄວນເລີຍ ແລ້ວກໍບໍ່ຄວນ. ນອກຈາກຕົວເອງຊື້ບໍ່ຖືກແລ້ວ ຍັງບອກແມ່ອອກອີກ. ແມ່ນແຫຼະ ຄັນບອກໄປ ຄັນ ແມ່ນແຫຼະ ຊື້ບໍ່ຖືກກໍເປັນ ເປັນມຸສາ ເປັນອາບັດ. ບາງອົງນັ້ນກໍເປັນພະບວດເຂົ້າມາແລ້ວກໍບໍ່ເຮັດບໍ່ສ້າງຫຍັງເນາະ ແທນທີ່ຊິຫາເວລາສຶກສາຮ່ຳຮຽນທຳມະ ຮຽນສູດຮຽນເທດ ໄປເຜີຍແຜ່ແກ່ອອກຕົນຍາດໂຍມ ທຳໜ້າທີ່ຂອງພະໃຫ້ດີທີ່ສຸດນະ. ຖ້າບໍ່ເປັນແບບນັ້ນນະ ໄປນັ່ງສະມາທິ ເອົາເລກໄປຂູດເອົາຕົ້ນໄມ້ບ່ອນຫັ້ນ ຂູດເອົາຕົ້ນໄມ້ບ່ອນນີ້ ບັດນີ້ລາວອອກຕົນຍາດໂຍມມາຫານີ້ນະ ມາຫາເປັນ 100 ຄົນກໍມີ 20 30 100 ຄົນ 200 ຄົນ ຜູ້ນີ້ມາເອົາໃຫ້ໂຕນີ້ ຜູ້ນີ້ມາໃຫ້ໂຕນີ້ ບັດນີ້ມັນຫຼາຍຄົນມັນກໍຖືກນະ ຫຼາຍຄົນມັນກໍຖືກ ຖືກ ແລ້ວຜູ້ເສຍຫຼາຍກວ່າ. ແມ່ນແຫຼະ ແລ້ວກໍທຳໃຫ້ເປັນການມອມເມົາ ເປັນການມອມເມົາ ເປັນອາບັດ ເປັນອາບັດ ບໍ່ຄວນເນາະ. ເອົາສາຍຕໍ່ໄປ. ເອົາ ຈະເລີນພອນ. ໂດຍ ຂ້ານ້ອຍຢາກຖາມ ຈະເລີນພອນ. ເອົາວິທຍຸ ອ່ອນວິທຍຸ. ຂ້ານ້ອຍຢາກຖາມ ໃສ່ບາດນີ້ ເຮົາຕັກບາດ ຫຼືໃສ່ບາດມັນຈັ່ງຖືກນະ? ເວລາເຮົາໃສ່ນະ ເຮົາເອົາເງິນ ເອົາເຂົ້າ ເອົານ້ຳ ເອົາໝາກໄມ້ ມັນຍັງໃສ່ໃນບາດ ກັບໃສ່ໃນຖົງຢາງ ອັນໃດໄດ້ບຸນກ່ອນກັນ? ບາງຄົນມັນເອົາເງິນໃສ່ບາດ ເອົາຕົ້ມຂະໜົມໃສ່ໃນບາດນະ ຫຼືວ່າເຮົາໃສ່ແຕ່ເຂົ້າໂດຍສະເພາະໃນບາດບໍ່? ເຈົ້າ ຈະເລີນພອນ. ເອົາ ເວົ້າຟັງທາງບ້ານເດີ ຄຳຖາມດຽວນີ້ບໍ່? ເຈົ້າ ເຮົາເພິ່ນຕັກບາດ ຫຼືໃສ່ບາດມັນຈັ່ງຖືກ. ຈະເລີນພອນ. ຈະເລີນພອນ. ນິມົນພະອາຈານ. ຄວາມຈິງແລ້ວ ເລື່ອງໃສ່ບາດ ຊິເອົາເຂົ້າໃສ່ບາດ ຊິເອົາເງິນໃສ່ບາດ ຊິເອົາໝາກໄມ້ໃສ່ບາດ ໃສ່ອັນໃດກໍໄດ້ ຂຶ້ນກັບເຈດຕະນາຂອງແມ່ອອກ. ແມ່ອອກອຸ້ມຂັນໄປແຕ່ວັດນີ້ ຊິໄປເຮັດຫຍັງ? ຖາມໃຈເຮົາວ່າ ເຮົາຊິໄປເຮັດບຸນ ເຮົາຊິໄປໃຫ້ທານ. ຄຳວ່າໃຫ້ທານນີ້ ເຈົ້າຊິໃສ່ບ່ອນໃດກໍແລ້ວແຕ່ ຊິໃສ່ຖົງຢາງກໍຊ່າງ ຊິໃສ່ຖົງຢາງກໍຊ່າງ ອັນນັ້ນແຫຼະຄືເປັນບຸນແລ້ວ ເປັນບຸນແລ້ວ ເປັນບຸນແຕ່ຕອນແມ່ອອກພີ້ກະໄປ ເຈດຕະນາ ເຈດຕະນາໄປພີ້ລະ. ບັດນີ້ຄັນສົມມຸດວ່າເຮົາວ່າ ເອົາ ເຈດຕະນາໄປ ເຈດຕະນາໄປວັດ ເຮົາໄປໃສ່ຖົງຢາງເນາະ ເຮົາກໍໄດ້ບຸນ. ຄັນເຮົາບໍ່ມີເຈດຕະນາໄປ ໄດ້ເຫັນໝູ່ໃສ່ບາດແລ້ວ ບາງເທື່ອກໍພໍ່ແມ່ບັງຄັບໄປໃສ່ບາດຫັ້ນນະ ບາງເທື່ອກໍເມຍຮ້າຍບໍຊີ້ ນອນຕື່ນແລ້ວຕື່ນສາຍ ມື້ນີ້ວັນພະວັນສິນ ເພິ່ນໄປເອົາບຸນຕຶກໆໆ ເຈົ້າລະໄປກິນເຫຼົ້າ ແຕ່ກິນເຫຼົ້າກິນ ມຶນຂອງມຶນເມົາຢູ່ຫັ້ນ ບໍ່ໄປເອົາວັດເອົາວານະ ເອົ້າ ໜີໄປ ຊິຮ້າຍໄປ ຈັບໄປກໍດ້ວຍຄວາມໂຄດຄວາມຮ້າຍ ເຈົ້າຊິໄປຖອກໃສ່ພະບາດອັນພະພຸດທະເຈົ້າກະສ່ຳນັ້ນ ເພາະວ່າບໍ່ມີເຈດຕະນາ. ໂດຍ ພະອາຈານ ຂໍອະນຸຍາດ ກໍຄືວ່າຕື່ນເຊົ້າມາເຊົ້າພຸດອັນນີ້ ເຮົາມັກໃສ່ບາດຢູ່ແລ້ວ ກໍເປັນການຊຳລະລ້າງຈິດໃຈນະ ເປັນການທີ່ວ່າບໍລິຈາກທານແລ້ວ ລະຄວາມເຫັນແກ່ໂຕອອກໄປໄດ້ໜ້ອຍໜຶ່ງລະ ຕອນເຊົ້າຂຶ້ນມາວ່າເປັນຜູ້ໃຫ້ໄດ້ແລ້ວ. ທີນີ້ເຈດຕະນາເຮົາເອົາໃຫ້ນີ້ມັນກໍບໍລິສຸດຢູ່ແລ້ວ ແລ້ວມື້ນີ້ວັດຖຸທີ່ເຮົາເອົາໄປໃຫ້ ເຮົາກໍບໍ່ໄດ້ລັກຂະໂມຍ ບໍ່ໄດ້ ເປັນວັດຖຸທີ່ບໍລິສຸດ ບໍ່ແມ່ນຂອງບູດຂອງເນົ່າ ບໍ່ແມ່ນເອົາປາກະປ໋ອງໝົດອາຍຸແລ້ວ ຄືອາດຕະມາວ່ານະ ຈະເປັນເງິນເປັນຄຳຫຍັງກໍແລ້ວແຕ່ ກໍຕາມເຫດຕາມປັດໄຈຕາມສະໄໝ ແຕ່ວ່າຫາກເປັນໄປໄດ້ເງິນ ຫາກເປັນໄປໄດ້ຢາກໃສ່ຖົງຢາງໜ້ອຍໜຶ່ງກໍດີ ມັນຈະບໍ່ໄດ້ເປື້ອນເຂົ້າ ມັນບໍ່ເປັນສານທີ່ວ່າເປັນຜົນກັບເຂົ້າ ວ່າພະອາຈານ ເພາະວ່າຫຼາຍຄົນນີ້ມັກໃສ່ປັດໄຈຢູ່ ເພາະວ່າອອກຕົນໂຍມເຮົາເປັນຄົນທີ່ມັກກິນມັກທານຢູ່ແລ້ວ ແຕ່ວ່າເງິນມັນເກົ່າເດ້ ມັນເປື້ອນເດ້ ມັນກໍຮຶກເຂົ້າຮຶກນ້ຳ ກໍອາດຈະເປັນອັນຕະລາຍຕໍ່ສຸຂະພາບຄູບາອາຈານ ນີ້ກໍຢາກໃຫ້ ອັນເລື່ອງເງິນນີ້ ຄັນສົມມຸດວ່າມັນເກົ່າແລ້ວ ເຮົາກໍບໍ່ຈຳເປັນຈະຕ້ອງໃສ່ເຂົ້າກັນ ໃສ່ນຳເຂົ້າກໍໄດ້ ແຕ່ມັນພໍມີຖົງກໍໃສ່ຖົງໄປ. ເລື່ອງໃສ່ ຢ່າໄປເຊື່ອຜູ້ນັ້ນຜູ້ນີ້ວ່າໃສ່ນັ້ນ ເຮົາຄິດວ່າ ເອີຍ ມັນຄວາມເໝາະສົມ ຖ້າເອົາເງິນໄປໃສ່ໃນບາດນີ້ ມັນເຂົ້າຊິເປື້ອນ ເງິນເຮົາເປື້ອນ. ຖ້າເອົາເງິນທີ່ເຮົາໃສ່ຖົງຢາງແລ້ວນະ ເຮົາຊິໃສ່ໃນບາດກໍໄດ້ ໃສ່ໃນນອກບາດກໍໄດ້ ມັນເປັນບຸນທັງນັ້ນເນາະ ຕົວນີ້ເນາະ. ອັນກໍເລີຍຈະເລີນພອນສາຍຕໍ່ໄປ. ຮັບ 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 ຮັລໂຫຼ ຈະເລີນພອນ. ເຈົ້າ ສະບາຍດີ. ຮັບໄດ້ຈັກສາຍເນາະ. ອັນນັ້ນຢາກຂໍຖາມແບບວ່າເພິ່ນແຫ່ພະແຫ່ຫຍັງໄປຕາມກາງທາງນີ້ນະ ແລະບໍ່ມີບາດມີຫຍັງ ມີແຕ່ໂອ້ ມີແຕ່ຫຍັງປ້ອນເປັນທຳມະດາແຫຼະ ທັງທີ່ຈິງຍາຄູກໍບໍ່ໄດ້ເທດບໍ່ໄດ້ຫຍັງໃຫ້ ມີແຕ່ວ່າຜູກແຂນມັນຫຍັງ ມີແຕ່ພໍ່ອອກແມ່ອອກ ເຮົາກໍຊິໄດ້ບຸນບໍ່ຈັ່ງຊັ້ນນະ. ອັນນີ້ ໃນໃຈຂ້ານ້ອຍລະມີຢາກໃສ່ບາດໃສ່ຫຍັງປ້ອນໃຫ້ຍາຄູວ່າອວຍພອນມາຫຍັງທາງຫຼັງໃຫ້ນີ້ນະ. ເຈົ້າ ແຕ່ວ່າເຮົາປ້ອນໃສ່ໂອດ ມັນກໍຊິໄດ້ບຸນບໍ່ ແມ່ນຫຍັງ ມີແຕ່ເທົ່ານັ້ນແຫຼະ. ຊິໝົດເວລາພໍດີບໍ. ອັນເລື່ອງນີ້ ພໍຟັງທາງບ້ານນະ ອັນເລື່ອງນີ້ນີ້ ຄູບາອາຈານ ກົດໝາຍອັນນະ ຂອງອັນນະ ນະຄອນຫຼວງອອກມາວ່າ ຜູ້ໃດໄປແຫ່ພະແຫ່ເຈົ້າຢູ່ໃນອັນນີ້ນີ້ນະ ໃນເມືອງນີ້ນະ ຖືວ່າຈັບໄດ້ ບໍ່ຄວນເດີ. ແລ້ວພໍວ່າໃຫ້ທານແກ່ຄູບາອາຈານບໍ່ ໄດ້ບຸນບໍ່ ກໍໄດ້ນັ້ນ ພໍໃຫ້ທານຜູ້ໃດກໍໄດ້ ໄດ້ບຸນຄືກັນ ແຕ່ວ່າບໍ່ຄວນນະ ບໍ່ຄວນ ເພາະວ່າເພິ່ນດຽວນີ້ກົດໝາຍລະບຽບເພິ່ນອອກຫ້າມມາ. ເວລາໝົດແລ້ວ ພະອາຈານ ຄຳຖາມນີ້ເອົາໄວ້ ເອົາໄວ້ໂອກາດໜ້າ ເດີ ຕອບໂອກາດຕໍ່ໄປເນາະ ຕອບໂອກາດຕໍ່ໄປ. ແລ້ວອັນທີ່ວ່າອັນບຸນກຸສົນທີ່ວ່າອັນອາຈານແກ້ວເວົ້າໄປນີ້ ພະເພິ່ນປີ້ງນົກໄປຖວາຍອັນ ເຂົາເອົາໄວ້ຕິດໄວ້ກັນແລ້ວກັນ ຕິດໄວ້ອັນໄປນັ້ນ ເພິ່ນກໍຂໍອັນຕິດໄວ້ກ່ອນ ເວລາຄ່ອຍເວົ້າຕໍ່ນະ. ເວລາໝົດ ໝົດເວລາແລ້ວພະອາຈານ. ໂອກາດນີ້ກໍຂໍອັນຈະເລີນພອນອອກຕົນຍາດໂຍມທີ່ທາງບ້ານທີ່ໄດ້ຮັບຟັງມາຕະຫຼອດ ກໍຂໍອຳນາດບຸນກຸສົນສ່ວນນີ້ທີ່ເຮົາໄດ້ຍິນໄດ້ຟັງນຳກັນນີ້ ຮ່ວມອະນຸໂມທະນານຳກັນນີ້ ເປັນບຸນເປັນກຸສົນສູ່ຜູ້ສູ່ຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະຕະຫຼອດໄປ ທຸກທິວາລາຕິການ ທຸກທ່ານທຸກຄົນເທີ້ນ. ສາທຸ.